ພົມມະຈາລິຍານັງ ປະກາເສຖະ ໂນ ໂອກາສາ ອາຣາທະນັງ ກະໂຣມະ. ອັນນີ້ປິ່ນໄປທາງພຸ້ນກໍໄດ້ ອາຈານແຜ່ພັດລົມ ມີແຕ່ປິ່ນໄປພຸ້ນ ໃຫ້ພໍ່ແມ່ອອກເຢັນໆ. ໂອກາດຄູບາອາຈານ ພະສົງສາມະເນນ ກ່າວທຳມະເຈົ້າເລັກນ້ອຍເນາະ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ ຂໍການຄູບາອາຈານ ພະສົງສາມະເນນທຸກຮູບທຸກອົງ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳຈັກເລັກນ້ອຍ. ອະທີຕະສະມິງ ອະຄາລະສະມິງ ຍັງ ນິຫາລະຕິ ພາຊະນັງ ຕັງ ຕັດສະ ໂຫຕິ ອັດຖາຍະ ໂນ ຈາຍັງ ຕັດຖະ ໄດຫະຕິ ເອວັງ ອະທິຕະເກ ໂລເກ ຊະລາຍະ ມະລະເນນະ ຈະ ນິຫາເຣ ເທວະທາເນນະ ທິນນັງ ໂຫຕິ ສຸນິຫະຕັງ. ໂຍ ທະ ກາເຍນະ ສັນຍະໂມ ວາຈາຍະ ອຸທະ ເຈຕະສາ ຕັງ ຕັດສະ ເປຕັດສະ ສຸຂາຍະ ໂຫຕິ ຍັງ ຊີວະມາໂນ ປະກະໂຣຕິ ປຸນຍັນຕິ. ກ່ອນອື່ນໝົດກະຂໍອະນຸໂມທະນາບຸນນຳກ່ອນເນາະ ພໍ່ອອກອາຍຸງ ແມ່ອອກນາລີ ພ້ອມດ້ວຍເພື່ອນມິດສະຫາຍໝົດທຸກຜູ້ທຸກຄົນ ມີຄວາມປະສົງຢາກຈະຈະເລີນກຸສົນ ກໍໄດ້ນິມົນຄູບາອາຈານໃຫ້ເຂົ້າມາສູ່ຕະກຸນ. ນັ່ງລົງແບບທຳມະດາກໍໄດ້ເດີ ນັ່ງຂັດສະໝາດ ນັ່ງຫຍັງກໍໄດ້ ໃຫ້ຢູ່ໃນອິລິຍາບົດທີ່ສະບາຍ ບໍ່ໃຫ້ມັນເຈັບຂາ. ມື້ນີ້ກໍເອີ້ນວ່າເປັນມື້ເປັນສິລິມົງຄົນເນາະ ທີ່ທາງພໍ່ອອກອາຍົງ ແມ່ອອກນາລີ ພໍ່ອອກເປເນາະ ແມ່ອອກວອນ ໄດ້ຍິນແມ່ຂາວນາບອກວ່າມີຜູ້ຕິດຕໍ່ມາຢາກນິມົນໄປເມືອງເຟືອງ ແມ່ນຜູ້ໃດ? ບໍ່ຮູ້ວ່າຊັ້ນ. ນັ່ງລົດມາມື້ນັ້ນ ເອະ ສຽງຄ້າຍໆສຽງພໍ່ອອກເປຊັ້ນ ເຫັນເພິ່ນໂທລົມໂທລະສັບກັນ ກໍເລີຍວ່າ ຖ້າມີຄວາມປະສົງຢາກຈະເລີນກຸສົນກໍໄປເນາະ. ປາລົບເລື່ອງຂອງການຈະເປີດເຮືອນແພເນາະ ເຮືອນແພນາລີ ເຮືອນແພນາລີ ໂອ້ ເປັນຕາຈື່ງ່າຍ ເຮືອນແພນາລີ ຢູ່ທີ່ເມືອງເຟືອງ. ຕອນນີ້ກໍຢູ່ແຄມນ້ຳນີ້ ບັນຍາກາດດີ. ຢາກໃຫ້ເປັນສິລິມົງຄົນ. ສິລິມົງຄົນຄືອີ່ຫຍັງກ່ອນ ເຮົາຕ້ອງເຂົ້າໃຈແມ່ນບໍ່? ສິລິ ຄັນແປພາສາບ້ານເຮົາຄືໂຊກ, ມົງຄົນກໍຄືເຫດແຫ່ງຄວາມຈະເລີນນັ້ນ, ເຫດແຫ່ງຄວາມຈະເລີນ, ເຫດແຫ່ງໂຊກ, ເຮົາເລີຍເອີ້ນວ່າມົງຄົນ, ສິລິມົງຄົນ. ຢາກໄດ້ຄວາມເປັນສິລິມົງຄົນ, ເຮົາກໍຕ້ອງເຮັດເຫດຂອງຄວາມເປັນສິລິມົງຄົນອັນນັ້ນ. ສິ່ງໃດສິ່ງໜຶ່ງກໍຕາມ ຍາດໂຍມ ໃນໂລກນີ້ທີ່ພວກເຮົາໄດ້ມາ, ບໍ່ວ່າຈະເປັນຮູບງາມໆ, ສຽງມ່ວນໆ, ກິ່ນຫອມໆ ເປັນຕົ້ນ ຫຼືວ່າລາບຍົດສັນລະເສີນຕ່າງໆ, ລ້ວນແລ້ວແຕ່ເປັນຜົນຂອງບຸນ, ຜົນຂອງບຸນນະ. ບຸນນັ້ນແຫຼະຈຶ່ງຊື່ວ່າເປັນມົງຄົນ, ຄືເຫດແຫ່ງຄວາມຈະເລີນ. ມື້ນີ້ພວກເຮົາກໍໄດ້ປາລົບເຫດແຫ່ງຄວາມຈະເລີນ, ກໍຄືເຮົາຢາກມາເຮັດບຸນ. ຄັນບຸນເກີດຂຶ້ນໃນໃຈຂອງເຮົາໃນເບື້ອງຕົ້ນແລ້ວນີ້ ໃຈມັນມີຄວາມສຸກກ່ອນ ແລະ ຜົນຂອງບຸນນີ້ມັນກໍຈະບັນດານຄວາມສຸກໃຫ້ເກີດຂຶ້ນໃນອະນາຄົດ. ສະນັ້ນ ການທີ່ຈະໃຫ້ຈະເລີນຂຶ້ນ ເຮັດຈັ່ງໃດລະ? ໂດຍສະເພາະສະຖານທີ່ໃໝ່ໆເນາະ, ໃນສະໄໝພຸດທະການ ເຂົາເຈົ້າກໍນິຍົມນິມົນຄູບາອາຈານເຂົ້າໄປໃຊ້ສອຍ. ເຂົາເຮັດສະຖານທີ່ຮຽບຮ້ອຍແລ້ວນີ້ນະ ເຂົາຈະບໍ່ຄັນໄປຢູ່ໄປອາໄສ ເຈົ້າຂອງສະຖານທີ່ນີ້ນະ ຈະນິມົນຄູບາອາຈານໃຫ້ມາໃຊ້ສອຍກ່ອນ ນິມົນເຂົ້າມາໃຊ້ສອຍ ມາພັກ ຄືເຮົານີ້ແຫຼະຈັດແຈງອາສະນະໃຫ້ ຖວາຍທານຕາມກຳລັງ ໃຫ້ມີການສາທະຍາຍທຳ ມີການສົນທະນາທຳ ຟັງທຳໃນສະຖານທີ່ນັ້ນ. ເມື່ອມີການເຂົ້າໄປຂອງພະເຈົ້າພະສົງ ມີການຟັງທຳ ມີການສົນທະນາທຳ ພວກເທວະດາທັງຫຼາຍກໍເຂົ້າໄປ ເທວະດາທັງຫຼາຍທີ່ມີຍົດໃຫຍ່ກໍເຂົ້າໄປ ພວກອະມະນຸດທີ່ມີຍົດນ້ອຍ ໄອ້ພວກຍົດນ້ອຍນີ້ແຫຼະສຳຄັນ ມັກບຽດບຽນຄົນອື່ນ. ພວກອະມະນຸດທີ່ມີຍົດນ້ອຍກໍຈະລົ້ນໜີໄປ ບໍ່ໄດ້ໂອກາດທີ່ຈະຢູ່ໃກ້ໆນັ້ນ ເພາະວ່າເປັນໂອກາດຂອງເທວະດາຜູ້ມີສັກໃຫຍ່ເຂົ້າໄປເນາະ. ສະນັ້ນເວລາທີ່ເຂົາເຈົ້າເຮັດສະຖານທີ່ບ່ອນໃດບ່ອນໜຶ່ງ ແລ້ວຈະນິຍົມແບບນີ້ ນິມົນຄູບາອາຈານເຂົ້າໄປສວດສາທະຍາຍທຳ ເຮົາເອີ້ນວ່າສວດປະລິດຕະມົງຄົນ ແມ່ນບໍ່? ແລ້ວກໍໄປສະແດງທຳ ໄປສົນທະນາທຳ ໄປຈະເລີນສະມາທິ ໄປພັກຜ່ອນ ກໍຄືຈະເລີນສະມາທິ ແຜ່ເມດຕາຢູ່ໃນສະຖານທີ່ຂອງຕົນເອງກ່ອນ. ບໍ່ແມ່ນແຕ່ພວກເຮົາເດ້ ພີ່ນ້ອງຂອງພະພຸດທະເຈົ້າໃນສະໄໝພຸດທະການ ເພິ່ນກໍໄປສ້າງຫໍປະຊຸມບັກໃຫຍ່ໆ ສ້າງແລ້ວຮຽບຮ້ອຍ ເພິ່ນເປັນກະສັດເນາະ ກໍນິມົນພະພຸດທະເຈົ້າເຂົ້າມາ. ພໍພະພຸດທະເຈົ້າເຂົ້າມາ ເຂົາກໍຕ້ອນຮັບ ຄືພວກພໍ່ອອກແມ່ອອກເຮັດນີ້ແຫຼະ ໄປລ້າງຕີນເຊັດຕີນໃຫ້ ເຊື້ອເຊີນໃຫ້ນັ່ງເທິງອາສະນະ ນຳເຂົ້າຕອກດອກໄມ້ຂອງຫອມມາບູຊາມາຖວາຍ ແລ້ວກໍນິມົນໃຫ້ພະສຳມາສຳພຸດທະເຈົ້າສະແດງທຳ ສະແດງທຳ ສົນທະນາທຳ. ພວກເທວະດາທັງຫຼາຍກໍໄປຟັງຄືກັນ ເທວະດາທັງຫຼາຍກໍໄປຟັງ. ບາງເທື່ອນີ້ນະ ເທວະດາບາງທີ່ບາງບ່ອນເປັນມິດສາທິດຖິ. ເວລາເຂົາເປັນມິດສາທິດຖິນີ້ນະ ເຂົາຈະບໍ່ຮູ້ວ່າອັນໃດຄວນຫຼືບໍ່ຄວນ, ອັນໃດເປັນຄວາມດີຫຼືບໍ່ແມ່ນຄວາມດີ. ເຂົາກໍຈະມັກບຽດບຽນຜູ້ທີ່ບໍ່ເຮັດດີຕໍ່ເຂົາ. ແຕ່ຫາກໄດ້ຟັງສິນຟັງທຳທີ່ຄູບາອາຈານນຳໄປສາທະຍາຍໄປສະແດງແລ້ວ ເກີດເປັນສຳມາທິດຖິຂຶ້ນມາໄດ້, ເຂົາກໍປ່ຽນແປງພຶດຕິກຳ. ເຫັນບໍ່ ບາງບ່ອນເຂດໆ ຄູບາອາຈານເຂົ້າໄປສວດມົນສາທະຍາຍທຳແລ້ວ ປາກົດວ່າຫາຍ. ເຫັນບໍ່? ບໍ່ເຂັດ, ຄຳບໍ່ເຂັດຄືບໍ່ທຳຮ້າຍຜູ້ອື່ນລະ, ຍ້ອນເຂົາໄດ້ຄວາມເປັນສຳມາທິດຖິຂຶ້ນມາ. ບາງທີເຮົານິມົນຄູບາອາຈານເຂົ້າໄປແລ້ວນີ້ນະ, ເຮົາກໍເຊື້ອເຊີນໃຫ້ເພິ່ນບໍລິໂພກເຂົ້າປາອາຫານ ແລ້ວເຮົາອຸທິດສ່ວນກຸສົນໃຫ້. ອັນນີ້ເປັນທຳນຽມເລີຍເດ້. ເປັນທຳນຽມຂອງພະອະລິຍະເຈົ້າເຮັດມາຕັ້ງແຕ່ສະໄໝພຸດທະການເລີຍ. ເວລາເຮົາໄປຢູ່ສະຖານທີ່ໃດ ເປັນເຮືອນເປັນຊານກໍຕາມ ເປັນສະຖານທີ່ຢ່າງໃດຢ່າງໜຶ່ງຂອງເຮົາກໍຕາມ, ຄວນຈະເຊື້ອເຊີນຜູ້ມີສິນເຂົ້າໄປບໍລິໂພກ ແລ້ວບຳເພັນທັກຂິນາທານ ອຸທິດສ່ວນກຸສົນໃຫ້ເທວະດາທີ່ສິງສະຖິດຢູ່ໃນສະຖານທີ່ນັ້ນ. ເຮົາບໍ່ເຫັນເຂົາເຈົ້າດອກ ແລ້ວເຮົາກໍບໍ່ຮູ້ອີກວ່າເຂົາເຈົ້າຢູ່ບ່ອນໃດຈັ່ງໃດ, ແຕ່ວ່າທຸກທີ່ຕ້ອງມີເທວະດາ, ເທວະດາປະຈຳສະຖານທີ່, ເຮົາມັກເອີ້ນວ່າຜີພູມ, ເຫັນບໍ່? ແຕ່ພາສາທຳມະເອີ້ນວ່າພູມະເທວະດາ, ເທວະດາປະຈຳສະຖານທີ່. ຖ້າເທວະດາປະຈຳສະຖານທີ່ນັ້ນມີຄວາມຮູ້ສຶກດີຕໍ່ເຮົາ, ຮູ້ສຶກຮັກແພງເຮົາ, ອັນໃດບໍ່ດີເຂົາກໍປ້ອງກັນໃຫ້, ອັນໃດດີໆເຂົາກໍພະຍາຍາມດຶງເຂົ້າມາຫາເຮົາ. ເຮັດຈັ່ງໃດລະເທວະດາຈະຮັກເຮົາ? ບຳເພັນທັກຂິນາທານ ແລະ ອຸທິດສ່ວນກຸສົນໃຫ້. ຄືພວກເຮົາກຳລັງເຮັດນີ້ແຫຼະ, ຖວາຍນ້ຳ, ຖວາຍໃນ, ຖວາຍເຂົ້າ, ຖວາຍປາ. ແລ້ວຢ່າລືມ ເຮັດແລ້ວແລ້ວຫັ້ນນະ, ຂໍອຸທິດສ່ວນບຸນສ່ວນກຸສົນນີ້ໃຫ້ແກ່ເທວະດາທັງຫຼາຍທີ່ສິງສະຖິດຢູ່ນີ້ກໍຕາມ, ພະຍານາກ, ພະຍາຄຸດ ອີ່ຫຍັງກໍຕາມແຫຼະ, ອະມະນຸດທັງຫຼາຍທີ່ຢູ່ໃນສະຖານທີ່ນີ້ ຫຼື ສະຖານທີ່ໃກ້ຄຽງ, ຮ່ວມອະນຸໂມທະນາບຸນນຳຂ້າພະເຈົ້າເດີ້. ຂໍໃຫ້ພວກທ່ານທັງຫຼາຍມີຄວາມສຸກຄວາມຈະເລີນເດີ້. ເຮົາກໍເຫັນ ພະພຸດທະເຈົ້າບອກວ່າຈັ່ງຊີ້ເດ້, ນັກປາດບັນດິດຜູ້ສະຫຼາດນີ້ນະ ໄປຢູ່ສະຖານທີ່ໃດກໍຕາມ ເພິ່ນວ່າ ຍັດສະມິງປະເທເສ ກັບເປຕິ ວາສັງ ປັນດິຕະຊາຕິໂຍ ສີລະວັນເຕຖະ ໂພເຊຕວາ ສັນຍະເຕ ພຣຳມະຈາລະໂຍ ຍາຕັດຖະເທວະຕາອາສຸງ ຕາສັງທັກຂິນະມາທິເສ ຕາປູຊິຕາປູຊະຢັນຕິ ມານິຕາມານະຢັນຕິນັງ ຕະໂຕນັງອະນຸກຳປັນຕິ ມາຕັງ ປຸດຕະມາຕັງວະໂອລະສັງ ເທວະຕານຸກຳປິໂຕໂປໂສ ສະທາພັດທະລານິປັດສະຕິ. ນັກປາດບັນດິດຜູ້ມີປັນຍາ ເຂົາໄປຢູ່ໃສ ຢູ່ສະຖານທີ່ໃດກໍຕາມ ຄວນເຊື້ອເຊີນທ່ານຜູ້ມີສິນເຂົ້າມາສູ່ສະຖານທີ່ນັ້ນ ໃຫ້ບໍລິໂພກ. ບໍລິໂພກກໍຄືຖວາຍເຂົ້ານ້ຳຕ່າງໆນີ້ແຫຼະ ເອີ້ນວ່າໃຫ້ບໍລິໂພກ. ແລ້ວບຳເພັນທັກຂິນາ ອຸທິດໃຫ້ກັບເທວະດາ ໝາຍເຖິງສ່ວນບຸນທີ່ເກີດຂຶ້ນໃນໃຈຂອງເຮົາຫັ້ນ ອຸທິດໃຫ້ກັບເທວະດາທັງຫຼາຍ. ເມື່ອເຮົາອຸທິດສ່ວນກຸສົນໃຫ້ເຂົາ ຊື່ວ່າເຮົາບູຊາເຂົາ ຊື່ວ່າເຮົານອບນ້ອມເຂົາ. ພະພຸດທະເຈົ້າກໍເລີຍບອກວ່າ ຍາຕັດຖະເທວະຕາອາສຸງ ຕາສັງທັກຂິນະມາທິເສ ຕາປູຊິຕາປູຊະຢັນຕິ ມານິຕາມານະຢັນຕິນັງ. ເມື່ອເຂົາບຳເພັນທັກຂິນາທານອຸທິດໃຫ້ເທວະດາແລ້ວ ເທວະດາທັງຫຼາຍເຫຼົ່ານັ້ນໄດ້ຮັບການອະນຸເຄາະຈາກເຂົາ ຍ່ອມອະນຸເຄາະຕອບ, ໄດ້ຮັບການບູຊາຈາກເຂົາ ຍ່ອມບູຊາເຂົາຕອບແທນ, ໄດ້ຮັບການນອບນ້ອມຈາກເຂົາ ຍ່ອມນອບນ້ອມຕອບ, ຍ່ອມມີໃຈອະນຸເຄາະເຂົາເໝືອນແມ່ອະນຸເຄາະລູກທີ່ເກີດຈາກເອິກ ຫຼື ເກີດຈາກທ້ອງຂອງຕົນເອງ. ເອົາ ຄັນເທວະດາຮັກເຮົາເໝືອນກັບລູກກັບເຕົ້ານີ້ນະ ເຮົາຊິເຮັດຫຍັງກັບລູກກັບເຕົ້າ? ເຮົາຊິພະຍາຍາມບຽດບຽນເຂົາບໍ່ ລູກເຕົ້າເຮົາ? ບໍ່ດອກ ແມ່ນບໍ່? ເຮົາກໍຕ້ອງພະຍາຍາມນຳແຕ່ສິ່ງດີໆເຂົ້າມາຫາ. ສັນໃດກໍສັນນັ້ນ ເພິ່ນວ່າ ເທວະດາຍ່ອມຮັກເຮົາເໝືອນແມ່ຮັກລູກ. ເທວະຕານຸກຳປິໂຕໂປໂສ ສະຖາພັດທະລານິປັດສະຕິ. ບຸກຄົນຜູ້ທີ່ເທວະດາອະນຸເຄາະແລ້ວນີ້ນະ ຍ່ອມປະສົບແຕ່ຄວາມຈະເລີນໂດຍສ່ວນດຽວ ບໍ່ມີຄວາມເສື່ອມເລີຍ, ຍ່ອມປະສົບແຕ່ຄວາມຈະເລີນ. ສະນັ້ນ ສິ່ງທີ່ພວກເຮົາເຮັດໃນມື້ນີ້ ນິມົນຄູບາອາຈານເຂົ້າມາແລ້ວ ຕ້ອນຮັບຂັບສູ່ແລ້ວ ຖວາຍຕາມການ ເອີ້ນວ່າຖວາຍທານຕາມການ. ເອົາລະ ກາງຄືນເພິ່ນບໍລິໂພກອາຫານບໍ່ໄດ້ແມ່ນບໍ່ລະ? ອ້າວ ເຮົາກະນ້ຳປານະເພສັດຕາມກຳລັງ. ອ້າວ ຕອນເຊົ້າຕອນສວຍເພິ່ນສາມາດບໍລິໂພກເຂົ້າປາອາຫານໄດ້ ກະຖວາຍນັ້ນໆແຫຼະ. ແລ້ວກະຢ່າລືມເດ້ ເຮົາຕ້ອງເວົ້າອອກມາໃຫ້ເຂົາຮັບຮູ້ນຳ ໝາຍວ່າ ຂໍອຸທິດໃຫ້ເທວະດາທັງຫຼາຍເດີ ຢູ່ທີ່ນີ້ກໍຕາມບໍ ຫຼືວ່າຢູ່ບ່ອນໃດໆທີ່ເຮົາຢາກອຸທິດໃຫ້ເຂົາຫັ້ນ ຮ່ວມອະນຸໂມທະນາບຸນນຳພວກຂ້າພະເຈົ້າເດີ. ຂໍໃຫ້ມີຄວາມສຸກຄວາມຈະເລີນເດີ ແບບນີ້. ເມື່ອເຂົາຮັກເຮົາແລ້ວ ເຂົາກໍຈະນຳແຕ່ສິ່ງດີໆເຂົ້າມາ. ອັນໃດບໍ່ເປັນສິ່ງທີ່ດີ ເຂົາກໍພະຍາຍາມປັດເປົ່າອອກຕາມກຳລັງຂອງເຂົາ. ເພາະວ່າເທວະດາແຕ່ລະບ່ອນນີ້ບໍ່ຄືກັນເດ້. ເທວະດາຢູ່ບາງບ່ອນມີຍົດໃຫຍ່, ເທວະດາຢູ່ບາງບ່ອນກໍມີຍົດນ້ອຍລົງຕາມລຳດັບເນາະ. ແຕ່ຫາກເຮົາເຮັດບຸນອຸທິດໃຫ້ເຂົາເລື້ອຍໆ, ເຂົາກໍອະນຸໂມທະນາບຸນນຳເຮົາເລື້ອຍໆ, ຍົດເຂົາກໍຈະເພີ່ມຂຶ້ນ, ເພີ່ມຂຶ້ນ, ເພີ່ມຂຶ້ນ ຕາມສົມຄວນແກ່ສະຖານະທີ່ເຂົາອະນຸໂມທະນາບຸນກັບເຮົານັ້ນ. ໜ້າທີ່ພວກເຮົາຄືຕ້ອງເຮັດແບບນີ້. ມື້ນີ້ເຮົາກໍເລີຍໄດ້ເຮັດຕາມປະຕິປະທາ ຂໍ້ປະຕິບັດຂອງນັກປາດບັນດິດນະ. ຈະເຮັດແບບໃດກໍຕາມແຫຼະ, ແຕ່ຕ້ອງໃຈໃຫ້ເປັນບຸນ, ໃຫ້ບຸນເກີດຂຶ້ນໃນໃຈເຮົາໄດ໋ ໃນເບື້ອງຕົ້ນນີ້ນະ. ເອົາລະ ບຸນເກີດຂຶ້ນໃນໃຈ, ສົມມຸດວ່າພໍ່ອອກອາຍົງ ແມ່ອອກນາລີ ບຸນເກີດຂຶ້ນໃນໃຈເຮົາແລ້ວ, ເຖິງເທວະດາບໍ່ຊ່ອຍບໍ່ເຫຼືອອີ່ຫຍັງກໍຕາມ, ແຕ່ບຸນນີ້ມັນເປັນຕົວຊ່ອຍ. ເຮົາປະຕິເສດບຸນບໍ່ໄດ້ ຍາດໂຍມເອີຍ. ບາງຄົນບອກວ່າ ເອ ບຸນນີ້ມີແທ້ບໍ່? ບໍ່ແມ່ນເອົາບຸນມາອ້າງຊື່ໆບໍ່ ພະສົງເຂົາເຈົ້ານີ້ກໍໄດ້. ບາງຄົນມັກເວົ້າແບບນີ້ແມ່ນບໍ່? ເຄີຍມີໂຍມຄົນໜຶ່ງມາເວົ້າກັບອາດຕະມານີ້ແຫຼະ, ໂອ້ຍ ບໍ່ມີດອກອັນຊາດໜ້ານັ້ນນະ ເພິ່ນວ່າ, ບາບບຸນບໍ່ມີດອກ. ແຕ່ວ່າເຮັດດີກໍດີ, ເຊື່ອແຕ່ວ່າເຮັດດີກໍດີຫັ້ນນະ. ອາດຕະມາກໍເລີຍຖາມເພິ່ນຄືນ, ອາດຕະມາຊິຖາມພໍ່ອອກເດີ, ເປັນຫຍັງຄົນເຮົາຄືບໍ່ຄືກັນ? ບາງຄົນຄືລວຍໆ, ບາງຄົນລະທຸກໆ, ບາງຄົນກໍມີຍົດຖາບັນດາສັກສູງສົ່ງ, ມີບໍລິວານຫຼາຍ, ບາງຄົນກໍບໍ່ມີຫຍັງເລີຍ. ບາງຄົນກໍຜູ້ງາມ ຜູ້ງາມ, ແຕ່ບາງຄົນຂີ້ຮ້າຍເອົາແທ້ເອົາວ່າ ແມ່ນບໍ່? ບາງຄົນເດ້ ບາງຄົນນີ້ນະ ສະຕິປັນຍາດີໆ, ບາງຄົນແບບໂງ່ເຂົາເບົາປັນຍາ ແມ່ນບໍ່? ເປັນຫຍັງຄືບໍ່ຄືກັນ? ລາວຕອບວ່າຈັ່ງໃດ? ເປັນນຳກຳມະພັນລາວວ່າ. ອ້າວ ຄັນເປັນນຳກຳມະພັນ ສະແດງວ່າເມຍເຈົ້າດຳ ເມຍເຈົ້າຂີ້ຮ້າຍ ລູກເຈົ້າຕ້ອງຂີ້ຮ້າຍແມ່ນບໍ່? ຄັນເປັນນຳກຳມະພັນ ແມ່ນບໍ່? ແຕ່ປາກົດວ່າພໍ່ແມ່ຂີ້ຮ້າຍ ຂີ້ຮ້າຍ ບາງຄົນລູກງາມບໍ່ງາມ, ສອງຄົນຜົວເມຍຕາບອດ ໄປແຕ່ງງານກັນ ລູກຕາດີບໍ່ດີນະ, ຜູ້ງາມບໍ່ງາມ ໃສເປັນນຳກຳມະພັນ ແມ່ນບໍ່? ແຕ່ບາງຄົນນະ ພໍ່ແມ່ງາມໆ ລູກຂີ້ຮ້າຍ ປາກແຫວ່ງຊ້ຳ ລູກບາງຄົນດັງເວີກກໍມີ ແມ່ນບໍ່? ຄັນຊັ້ນບໍ່ກ່ຽວກັບກຳມະພັນ ຍາດໂຍມ, ມັນກ່ຽວທີ່ວ່າບຸນຜູ້ໃດເຮັດມາແບບໃດ. ເຮົາ ຮົາຈຶ່ງປະຕິເສດບຸນບໍ່ໄດ້. ແຕ່ວ່າບໍ່ແມ່ນ ໂອ້ຍ ຂ້ອຍຖ້າບຸນລົ້ນທັບຢ່າງດຽວ ຂ້ອຍບໍ່ຕ້ອງເຮັດວຽກເຮັດງານ ກໍບໍ່ແມ່ນອີກເດ້. ບຸນບາງຢ່າງຫາກວ່າເຮົາບໍ່ປະກອບວຽກງານທີ່ເໝາະສົມ ມັນກໍບໍ່ສົ່ງຜົນ. ເຮົາກໍເລີຍຕ້ອງປະກອບວຽກງານທີ່ເໝາະສົມພ້ອມ. ສະນັ້ນ ເຖິງແມ່ນເທວະດາບໍ່ມາຊ່ອຍກໍຕາມແຫຼະ ແຕ່ບຸນເຮົາສົ່ງຜົນ ມັນກໍເປັນເຫດໃຫ້ເຮົານີ້ຈະເລີນຮຸ່ງເຮືອງຂຶ້ນ ຈະເລີນຮຸ່ງເຮືອງຂຶ້ນ. ເຮົາກໍເລີຍຕ້ອງເຮັດບຸນ ເຮົາກໍມາຈະເລີນກຸສົນກັນມື້ນີ້ເນາະ. ໄດ້ຕ້ອນຮັບຄູບາອາຈານແລ້ວ ໄດ້ຖວາຍທານແລ້ວ ໄດ້ຟັງປະລິດຕະມົງຄົນແລ້ວ ກໍມາຟັງທຳອີກ. ເມື່ອກີ້ນີ້ອາດຕະມາຍົກຄາຖາໜຶ່ງຂຶ້ນມາເວົ້າສູ່ຟັງ. ຄາຖາໝາຍເຖິງຄຳເວົ້າຂອງພະພຸດທະເຈົ້າ ທີ່ເປັນພາກພາສາບາລີ. ຄັນພາສາບ້ານເຮົາເອີ້ນວ່າຄຳກອນ. ພາສາບ້ານເຮົາເອີ້ນວ່າຄຳກອນ. ພາສາສັບແສງຂອງພາສາບາລີເອີ້ນວ່າຄາຖາ ແປວ່າຄຳເວົ້າທີ່ຄ້ອງຈອງກັນ. ພະພຸດທະເຈົ້າເວລາສະແດງທຳຈະສະແດງຫຼາຍແບບ, ບາງເທື່ອສະແດງເປັນຄຳເວົ້າທຳມະດາໄປ, ບາງເທື່ອສະແດງເປັນຄາຖາ. ຄາຖາທີ່ອາດຕະມາຍົກມາມື້ກີ້ນີ້ບອກວ່າ ອາທິດຕັດສະໝິງ ອາຄາລັດສະໝິງ ເປັນຕົ້ນນີ້ນະ. ເຄີຍມີພາມສອງຄົນເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ອາຍຸ 120 ປີເລີຍ. ໂອ້ ບໍ່ທຳມະດາເດ້ສະໄໝກ່ອນ 2000 ກວ່າປີກ່ອນນະ. ຄົນອາຍຸ 120 ປີຍັງຍ່າງໄດ້ໄປເປັນຕາມສະບາຍເລີຍ. ແຕ່ພວກເພິ່ນນີ້ເປັນຄົນຊົນຊັ້ນວັນນະພາມ. ອິນເດຍນີ້ເຂົາຖືວັນນະກັນເດ້. ຊົນຊັ້ນກະສັດກໍຕ່າງຫາກ, ຊົນຊັ້ນພາມກໍຕ່າງຫາກ, ຊົນຊັ້ນພໍ່ຄ້າຊາວຂາຍກໍຕ່າງຫາກ, ຊົນຊັ້ນກຳມະກອນອະນາຖາກໍຕ່າງຫາກອີກເນາະ. ພາມສອງຄົນນີ້ອາຍຸ 120 ປີ ກໍເປັນຄົນມັ່ງຄັ່ງຢູ່ເດ້, ມັ່ງຄັ່ງລ່ຳລວຍຢູ່. ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ກໍໄປກາບຖວາຍບັງຄົມກັນ, ນັ່ງຢູ່ຄືເຮົາກຳລັງນັ່ງລົມກັນນີ້ແຫຼະ. ກໍເລີຍກາບທູນຖາມພະສຳມາສຳພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ພວກຂ້ານ້ອຍນີ້ເປັນຄົນເຖົ້າຄົນແກ່ ລ່ວງການຜ່ານໄວໜຸ່ມມາແລ້ວ, ອາຍຸ 120 ປີແລ້ວ, ແຕ່ວ່າບໍ່ໄດ້ເຮັດຄຸນງາມຄວາມດີ, ບໍ່ໄດ້ເຮັດກຸສົນ, ບໍ່ໄດ້ເຮັດເຄື່ອງຕ້ານທານຄວາມຢ້ານກົວໃຫ້ຕົນເອງເລີຍ. ຂໍພະໂຄດົມຈົ່ງບອກສອນພວກຂ້ານ້ອຍແດ່, ບອກສອນພວກຂ້ານ້ອຍແດ່, ພວກຂ້ານ້ອຍຈະໄດ້ປະໂຫຍດອີ່ຫຍັງນີ້? ເຖົ້າແກ່ແລ້ວນີ້ນະ, ບຸນກໍບໍ່ຮູ້ເຮັດ, ເພິ່ນວ່າ. ເຄື່ອງຕ້ານທານກໍບໍ່ມີ. ຄົນເຮົານີ້ນະ ຍາດໂຍມ, ຄົນທີ່ຈິດໃຈບໍ່ເຂັ້ມແຂງ, ຄົນທີ່ບໍ່ສະຫຼາດໃນການຈະເລີນກຸສົນນີ້, ບໍ່ເຂົ້າໃຈໃນຄວາມເປັນຈິງຂອງທຳມະ, ຈະຢ້ານຕາຍ. ຢ້ານຕາຍບໍ່ ພໍ່ອອກເປ? ຢ້ານຢູ່ເນາະ. ໂອ້ ສະແດງວ່າພວກເຮົາກັນຍັງຄືຍັງບໍ່ທັນມີທຳມະ. ບໍ່ແມ່ນແຕ່ພໍ່ອອກເປດອກ, ນັ່ງລຽນສາລາຢູ່ນີ້ກໍຍັງມີຢູ່. ໄອ້ຕອນໃດທີ່ສະຕິສຳປະຊັນຍະມັນເກີດຂຶ້ນ ມັນກໍບໍ່ຢ້ານຕາຍ. ແຕ່ເວລາສະຕິສຳປະຊັນຍະບໍ່ມີກໍຢ້ານ. ແຕ່ວ່າພວກເຮົາຖືວ່າໄດ້ຖືກຝຶກມາແດ່ແລ້ວຫັ້ນນະ. ຕອນທີ່ຢ້ານກໍມີ, ຕອນທີ່ບໍ່ຢ້ານກໍຫຼາຍ. ແຕ່ວ່າທຳມະຊາດຂອງຄົນທີ່ຍັງລະກິເລດບໍ່ໄດ້ນີ້ ມັນກໍມີຄວາມຢ້ານກົວເປັນທຳມະດາ. ບໍ່ແມ່ນແຕ່ຢ້ານຕາຍເດ້ນີ້, ຢ້ານເສຍຊັບ ແມ່ນບໍ່? ຢ້ານເສື່ອມຈາກຍົດ, ຢ້ານຄວາມສຸກຫາຍໄປ, ຖືກບໍ່? ຢ້ານຖືກຕິສິນນິນທາ, ຢ້ານໄປເບິດ. ຄັນຄົນມີທຳມະແລ້ວ ເຂົາກໍຖືເປັນເລື່ອງທຳມະດາ. ເພາະວ່າສິ່ງເຫຼົ່ານີ້ມັນເປັນເລື່ອງທຳມະດາຂອງໂລກ ແມ່ນບໍ່? ພະພຸດທະເຈົ້າບອກວ່າທຳແປດປະການນີ້ນະ ເປັນໂລກະທຳ. ຈື່ເດີ, ໂລກະທຳແປວ່າທຳທີ່ເປັນໄປຄູ່ໂລກ, ໂລກໝູນໄປຕາມມັນນີ້. ໜຶ່ງ ມີລາບ, ມີລາບແປວ່າໄດ້ສິ່ງນີ້ໄດ້ສິ່ງນັ້ນ. ສອງ ເສື່ອມລາບ, ມັນເຄີຍໄດ້ມັນຈະບໍ່ໄດ້, ມັນເປັນທຳມະດາ. ສາມ ມີຍົດ, ມີຍົດຖາບັນດາສັກ, ມີບໍລິວານຫຼາຍ. ສີ່ ເສື່ອມຍົດ, ເຄີຍມີແລ້ວຈະບໍ່ມີ, ເຄີຍເປັນລັດຖະມົນຕີເຂົາກໍເອົາອອກ, ຮອດເວລາມັນ ມັນກໍຕ້ອງບໍ່ມີ ແມ່ນບໍ່? ຖືກບໍ່ເນ່ຍ? ເຄີຍເປັນປະທານປະເທດ, ມື້ໜຶ່ງມັນຕ້ອງໝົດໄປ. ເຄີຍມີບໍລິວານຫ້ອມລ້ອມ, ມື້ໜຶ່ງເຂົາຈະບໍ່ຢູ່ກັບເຈົ້າ. ມັນເປັນທຳມະດາແບບນີ້. ເຈົ້າຈະປະເສີດສ່ຳໃດກໍຕາມ ແຕ່ມັນຕ້ອງເປັນແບບນີ້. ມີນິນທາ ມີສັນເສີນ. ບາງຄັ້ງກໍຕ້ອງຖືກນິນທາ, ເຮັດດີປານໃດກໍຖືກນິນທາບາງຄັ້ງຫັ້ນນະ ແມ່ນບໍ່? ບໍ່ຈຳເປັນຕ້ອງເວົ້າເຖິງເຮັດບໍ່ດີ, ແຕ່ບາງຄັ້ງກໍຖືກສັນເສີນ. ຄົນບາງຄົນເຮັດບໍ່ດີກໍຍັງຖືກສັນເສີນ, ແມ່ນບໍ່? ເຮົາຄືກັນ ຕ້ອງເຈີແນ່ນອນ. ຂໍ້ທີເຈັດ ມີສຸກ. ຂໍ້ທີແປດ ມີທຸກ. ມັນເຄີຍມີສຸກດີໆ ມັນຈະກັບກາຍເປັນບໍ່ມີໄດ໋, ມັນຈະກັບກາຍເປັນບໍ່ມີ. ສະນັ້ນ ມີລາບເສື່ອມລາບ, ມີຍົດເສື່ອມຍົດ, ມີນິນທາສັນເສີນ, ມີສຸກມີທຸກ, ເຮົາທຸກຄົນຕ້ອງພົບເຈີໝົດ. ບາງຄົນຕອນໄດ້ລາບເລີງໃຈ, ພໍເສຍລາບກໍທຸກໜັກ. ຕອນໄດ້ຍົດ ໂອ້ຍ ເບັ່ງເອົາແທ້ເອົາວ່າ, ໝົດຍົດມາ ຊ້ຳມັນໝາຂີ້ເຮືອນໂຕໜຶ່ງກໍມີເດ້ ບາງເທື່ອນີ້ແມ່ນບໍ່? ເລີງໂພດນະ ບາງເທື່ອມັນຍອມຮັບບໍ່ໄດ້ເດ້. ເວລາເສື່ອມຍົດ ມີຄົນມາເວົ້າໃຫ້ອາດຕະມາຟັງຜູ້ໜຶ່ງ, ມີຄົນຜູ້ໜຶ່ງເພິ່ນກຳລັງຈະໄດ້ເປັນລັດຖະມົນຕີປະມານນັ້ນແຫຼະເນາະ, ແຕ່ວ່າເກີດຂໍ້ຜິດພາດຈັ່ງໃດຢ່າງໜຶ່ງ ບຸນມັນບໍ່ໄດ້ໂອກາດສົ່ງຜົນຫັ້ນນະ, ເຂົາຫາອຸບາຍໃຫ້ເອົາອອກກ່ອນຊະ. ສຸດທ້າຍແລ້ວຍອມຮັບບໍ່ໄດ້, ເສັ້ນເລືອດໃນສະໝອງແຕກ, ເປັນອຳມະພຶກອຳມະພາດໄປ. ນີ້ເຫັນບໍ່? ມີຍົດມັນເສື່ອມຍົດໄດ້, ມີໄດ້ມັນກໍມີເສຍແບບນີ້ເປັນທຳມະດາ. ຄັນພວກເຮົາຍອມຮັບບໍ່ໄດ້ນີ້ ທຸກ, ມີເງິນຫຼາຍກໍທຸກ, ມີຍົດຫຼາຍກໍທຸກ ຄັນເຮົາຍອມຮັບບໍ່ໄດ້. ການໃຊ້ຊີວິດຢູ່ໃນໂລກນີ້ຈຶ່ງຢາກໃຫ້ມີຄວາມສຸກ ກໍຄືຕ້ອງທຳຄວາມເຂົ້າໃຈໂລກ. ຄັນທຳຄວາມເຂົ້າໃຈໂລກບໍ່ໄດ້ ຈັ່ງໃດກໍທຸກ. ບາງຄົນມີຍົດຖາບັນດາສັກສູງໆ ເອົາແທ້ເອົາວ່າ ຕາຍ ຍັງທຸກຢູ່ເນຍ, ເປັນຫຍັງຄືທຸກໄດ້ຂະໜາດນີ້ນີ້ນະ? ສະແດງວ່າຄວາມເຂົ້າໃຈໃນຄວາມເປັນຈິງຂອງທຳມະຊາດເຂົາບໍ່ມີ. ອັນສຳນວນພາສາທຳມະວ່າເອີ້ນວ່າປັນຍາຄວາມຮອບຮູ້ໃນກອງສັງຂານບໍ່ມີ, ກໍທຸກເນາະ. ເຮົາກໍເລີຍຕ້ອງທຳຄວາມເຂົ້າໃຈມັນ ແລະກໍຕ້ອງຕຽມເດ້. ມັນມີແລ້ວມັນຈະກັບບໍ່ມີໄດ້ເດ້ ພໍ່ອອກເປ. ທຸກສິ່ງທີ່ມີມັນຈະຕ້ອງກັບບໍ່ມີແນ່ນອນເນາະ. ບໍ່ມີຕອນເປັນກັບບໍ່ມີ, ຄັນຕອນເປັນມັນບໍ່ຄັນມາຮອດ, ມັນກໍຈະຮອດຕອນຕາຍຢູ່ດີ. ມີບໍ່ຜູ້ເອົາອັນຊັບສົມບັດໄປນຳໄດ້ຫຼັງຈາກຕາຍແລ້ວ? ນາຍົກເອົາໄປໄດ້ບໍ່? ປະທານປະເທດ, ປະທານາທິບໍດີ, ພະພຸດທະເຈົ້າກໍຍັງເອົາອີ່ຫຍັງໜ້ອຍໜຶ່ງໄປບໍ່ໄດ້ແມ່ນບໍ່? ຄັນຊັ້ນເຮົາຕ້ອງທຳຄວາມເຂົ້າໃຈໄປນີ້ພ້ອມ. ເມື່ອມັນເສຍມາ, ເຖິງເຮົາທຸກ ເຮົາຈະບໍ່ທຸກແຮງ. ສິ່ງທີ່ເຮົາເຄີຍມີນີ້ໄດ໋, ຄັນເຮົາບໍ່ໄດ້ພິຈາລະນາເລີຍ, ມີຫຼາຍເທົ່າໃດ ທຸກຫຼາຍສ່ຳຫັ້ນ. ທຳເຫຼົ່ານີ້ມັນເປັນໄປຂອງມັນແບບນີ້ຢູ່ແລ້ວເນາະ. ສອງພໍ່ຕູ້ນີ້ກໍເລີຍມາຖາມວ່າ ພວກຂ້ານ້ອຍນີ້ນະ ໃຊ້ຊີວິດແບບປະໝາດມາ 120 ປີແລ້ວ, ບໍ່ໄດ້ເຮັດຄຸນງາມຄວາມດີເອົາໄວ້ເລີຍ, ຢ້ານຕາຍແລ້ວບໍ່ເນຍ, ຕາຍແລ້ວຢ້ານຕົກນະລົກ, ຢ້ານເກີດໃນອະບາຍ ວ່າຊັ້ນ. ພະສຳມາສຳພຸດທະເຈົ້າກໍເລີຍຕັດວ່ານີ້ ແບບນີ້ວ່າ ພາມເອີຍ, ແມ່ນແລ້ວ, ພວກເຈົ້າເປັນຄົນເຖົ້າຄົນແກ່ແລ້ວ, ລ່ວງການຜ່ານໄວແລ້ວ, ອາຍຸ 120 ປີແລ້ວ, ບໍ່ໄດ້ສ້າງທີ່ເພິ່ງ, ບໍ່ໄດ້ເຮັດເຄື່ອງຕ້ານທານຄວາມຢ້ານກົວເອົາໄວ້. ພາມ, ສິ່ງໃດກໍຕາມທີ່ບຸກຄົນເຮັດດ້ວຍກາຍ, ດ້ວຍວາຈາ, ດ້ວຍໃຈແລ້ວ ໃນໂລກນີ້, ສິ່ງນັ້ນເທົ່ານັ້ນຈະເປັນເຄື່ອງຕ້ານທານ, ເປັນທີ່ເພິ່ງຂອງເຂົາຜູ້ລະໂລກນີ້ໄປສູ່ໂລກໜ້າ. ບໍ່ມີໄດ້ຢ່າງອື່ນໃດ. ເທວະດາຟ້າແທນອີ່ຫຍັງເປັນທີ່ເພິ່ງໄດ້ກະປັດຈຸບັນນີ້ແຫຼະ. ລູກເຕົ້າຫຼານເຫຼັນ ສາມີພັນລະຍາ ເອົາສົມມຸດພໍ່ອາຍົງກັບແມ່ອອກນາລີນີ້ ເປັນທີ່ເພິ່ງໃຫ້ກັນໄດ້ປັດຈຸບັນນີ້. ແຕ່ໃນໂລກໜ້າບໍ່ມີຜູ້ໃດຕາມກັນໄປ, ຕາມໄປເປັນທີ່ເພິ່ງໃຫ້ກັນບໍ່ໄດ້. ເອົາ ສົມມຸດແມ່ອອກນາລີໄປກ່ອນ, ແລ້ວຊິເອົາຫຍັງໄປເປັນທີ່ເພິ່ງບາດນີ້? ຊັບສົມບັດທີ່ມີຢູ່ ພໍ່ອອກອາຍົງເອົາໝົດ ແມ່ນບໍ່? ແຕ່ເພິ່ນກໍຕ້ອງດຳເນີນຊີວິດຕໍ່ໃນໂລກນີ້ຕໍ່ແມ່ນບໍ່? ແຕ່ແມ່ອອກນາລີກໍໄປຜູ້ດຽວ. ອ້າວ ບາງເທື່ອພໍ່ອອກອາຍົງໄປກ່ອນ, ອັນນີ້ມັນຕ້ອງໄປຢູ່ແລ້ວເດ້ ພວກເຮົາທຸກຄົນແມ່ນບໍ່? ພໍ່ອອກອາຍົງກໍເອົາຫຍັງໄປບໍ່ໄດ້, ແຕ່ແມ່ອອກນາລີລາວກໍຕ້ອງບໍລິຫານສິ່ງເຫຼົ່ານີ້ ດຳເນີນຊີວິດໄປຕໍ່ຂອງລາວ. ສະນັ້ນພວກເຮົາຕາມໄປເປັນທີ່ເພິ່ງຂອງກັນບໍ່ໄດ້. ເຖິງເຈົ້າຈະມີບັນຊີເງິນຝາກເປັນແສນໆລ້ານ, ມັນຕາມພວກເຮົາໄປບໍ່ໄດ້ຈັກໜ້ອຍເລີຍເນາະ, ຕາມໄປບໍ່ໄດ້ຈັກໜ້ອຍ. ແມ່ອອກວອນຊະ ມີທອງຄຳເປັນແສນໆແທ່ງກັນຢູ່ໃຕ້ຕຽງຢູ່ເຮືອນຫັ້ນນະ, ຕາຍໄປ ຕາມໄປບໍ່ໄດ້ຈັກໜ້ອຍເລີຍ. ພະພຸດທະເຈົ້າເລີຍບອກວ່າ ສິ່ງໃດທີ່ຄົນເຮັດແລ້ວດ້ວຍກາຍ, ເວົ້າອອກມາທາງວາຈາ, ຄິດແລ້ວທາງໃຈ, ເປັນຄວາມດີທັງຫຼາຍ, ນັ້ນຈະຕາມໄປເປັນທີ່ເພິ່ງຂອງເຂົາໃນໂລກໜ້າໄດ້. ເຈົ້າຄິດດີໆ, ມີແຕ່ເມດຕາກະລຸນາຕໍ່ຄົນອື່ນ, ສາມີພັນລະຍາກັນກໍຕາມ, ພໍ່ແມ່ລູກກໍຕາມ, ເພື່ອນມິດສະຫາຍກໍຕາມ, ມີແຕ່ຄວາມປາດຖະໜາດີໃຫ້ໝູ່, ເອີ້ນວ່າເມດຕາ. ເຫັນໝູ່ລຳບາກ, ເຫັນໝູ່ທຸກ, ຢາກເອົາທຸກອອກຈາກໝູ່, ເອີ້ນວ່າກະລຸນາ. ເຫັນໝູ່ໄດ້ດີມີສຸກ, ໂອ້ຍ ດີໃຈນຳເດີ ແມ່ອອກນາລີເດີ, ເຮືອນແພຊິແລ້ວແລ້ວ, ສົມມຸດຈັ່ງຊີ້ ຊື່ນຊົມຍິນດີນຳໝູ່ຈັ່ງຊີ້ນະ, ກໍເປັນມຸທິຕາ. ບາງເທື່ອນີ້ມີເລື່ອງລາວແບບໃດເກີດຂຶ້ນກໍຕາມ, ຄົນເຮັດໃຫ້ຮັກ, ຄົນເຮັດໃຫ້ຊັງກໍຕາມ, ວາງໃຈເປັນກາງໆ ກໍເອີ້ນວ່າອຸເບກຂາ. ອັນນີ້ທາງໃຈມັນເກີດຂຶ້ນແບບນີ້ເນາະ. ທາງກາຍເດ້ລະ, ທາງກາຍກໍ ເອົ້າ ຫຍິບອັນນີ້ໃຫ້ທານ ຄືພວກພໍ່ອອກເຮັດ ແມ່ອອກເຮັດນີ້ແຫຼະ. ໂອ້ຍ ເອົານ້ຳຖວາຍເພິ່ນ ກາບໄຫວ້ ຫຼືວ່າຫຍິບຂອງທານຢ່າງໃດຢ່າງໜຶ່ງໃຫ້. ເຫັນເຂົາເຮັດວຽກເຮັດງານທີ່ເປັນສິ່ງທີ່ດີໆ ໄປຫຍິບໄປຈັບຊ່ອຍ. ອັນນີ້ເອີ້ນວ່າເຮັດດີທາງກາຍ. ເຮັດດີທາງວາຈາຄືຊັກຊວນແຕ່ ເຮັດແຕ່ສິ່ງດີໆ, ແນະນຳໃຫ້ເຂົາໄດ້ປະພຶດແຕ່ສິ່ງທີ່ດີໆ. ນີ້ຄືຄວາມດີທາງວາຈາ. ເວົ້າແຕ່ຄວາມຈິງ, ເວົ້າແຕ່ແນວເຂົາທີ່ຖືກຕ້ອງປອງດອງກັນ, ເວົ້າແຕ່ຄຳເວົ້າທີ່ເປັນເຫດໃຫ້ຮັກໃຫ້ແພງກັນ, ເວົ້າແຕ່ເລື່ອງທີ່ເປັນປະໂຫຍດ. ອັນນີ້ເອີ້ນວ່າຄວາມດີທາງວາຈາ. ພະພຸດທະເຈົ້າບອກບໍ່ມີອັນອື່ນເດີ. ພະສຳມາສຳພຸດທະເຈົ້ານີ້ນະ ປະເສີດທີ່ສຸດໃນໂລກອັນນີ້ນະ. ເລື່ອງລິດເດດກໍເພິ່ນປະເສີດທີ່ສຸດ, ເລື່ອງສະຕິປັນຍາປະເສີດທີ່ສຸດເນາະ. ແລະເພິ່ນເປັນກະສັດອີກ, ແມ້ແຕ່ເທວະດາອິນພົມຕ່າງໆ ມາກາບໄຫວ້ສັກກາລະບູຊາເພິ່ນ, ແຕ່ເວລາເພິ່ນຈະໄປ ເພິ່ນກໍບໍ່ສາມາດເອົາຫຍັງໄປໄດ້ແມ້ແຕ່ໜ້ອຍ. ມີແຕ່ບອກກັບພິກຂຸທັງຫຼາຍວ່າ, ພິກຂຸທັງຫຼາຍເອີຍ, ຂ້ອຍຂໍເຕືອນພວກເຈົ້າເດີ, ສັງຂານຄືຮ່າງກາຍຈິດໃຈນີ້ນະ ມີຄວາມປ່ຽນແປງເສື່ອມສິ້ນສະຫຼາຍໄປເປັນທຳມະດາ. ຂ້ຽວເຮັດກຸສົນໃຫ້ເຖິງພ້ອມ, ຢ່າປະໝາດເດ້. ຢ່າປະໝາດ, ດຽວຈະເດືອດເນື້ອຮ້ອນໃຈໃນພາຍຫຼັງ. ໃຫ້ຟ້າວເຮັດໃຫ້ເຖິງພ້ອມກຸສົນນີ້ນະ. ອັນໃດເປັນກຸສົນແດ່? ທານ, ສິນ, ພາວະນາ. ຄຳວ່າກຸສົນບໍ່ແມ່ນແຕ່ໃຫ້ທານເດ້. ຝຶກຄິດດີ ຢູ່ເຮືອນນັ້ນແຫຼະ, ຢູ່ບ່ອນໃດກໍໄດ້, ຝຶກຄິດແຕ່ແນວດີໆ ໃຫ້ໃຈດີຫັ້ນນະ. ນຶກເຖິງຜູ້ນີ້ຜູ້ນັ້ນກໍຂໍໃຫ້ພວກເຈົ້າມີຄວາມສຸກ. ເຫັນເຂົາຕົກທຸກຢູ່ກໍນຶກໃນໃຈ, ໃຫ້ພົ້ນຈາກທຸກຊະເດີ, ເຈົ້າຢ່າທຸກເດີ, ໃຫ້ພົ້ນຈາກທຸກ. ໃຫ້ຝຶກເຮັດແບບນີ້ຢູ່ຕະຫຼອດຫັ້ນນະ. ຫຼືວ່າຜູ້ໃດມັກຈະເລີນສະມາທິກໍ ອ້າວ ກຳນົດເບິ່ງລົມຫາຍໃຈເຂົ້າອອກເບາະ ຈັ່ງຊີ້ເປັນຕົ້ນ. ເຮັດຢູ່ໃສກໍໄດ້ ໃນແບ່ງເວລາ ຢູ່ນີ້ກໍໄດ້. ມື້ໜຶ່ງໄດ້ 5 ນາທີກໍຍັງດີເນາະ. ແຜ່ເມດຕາໃຫ້ພວກເທວະດາຢູ່ແຖວນີ້ເຮັດໂລດ. ໃຫ້ພວກອາຍົງ ຕື່ນເຊົ້າມາເຮັດກ່ອນ. ນັ່ງເຮັດຈັກ 5 ນາທີກໍໄດ້. ນຶກເຖິງພວກເທວະດາຊາວບ້ານຊາວເມືອງຢູ່ແຖວນີ້ແຫຼະ. ຂໍໃຫ້ພວກເຈົ້າມີຄວາມສຸກເດີ. ນຶກເຖິງລູກນ້ອງ ຄົນຮ່ວມງານຕ່າງໆ, ຂໍໃຫ້ພວກເຈົ້າມີຄວາມສຸກ. ບຸນມັນເກີດຂຶ້ນໃນໃຈຂອງພວກແລ້ວ, ແລ້ວພວກຈະເປັນທີ່ຮັກຂອງເທວະດາ ຂອງຄົນທັງຫຼາຍພ້ອມ. ບໍ່ແມ່ນແຕ່ເທວະດາຮັກເດ້, ຄົນທັງຫຼາຍກໍຮັກ. ບຸນກໍເກີດຂຶ້ນເລື້ອຍໆພ້ອມ. ລອງເບິ່ງມື້ລະ 5 ນາທີກໍຍັງດີ. ກ່ອນຈະນອນກໍ ເອົ້າ ເຮັດແບບນີ້ຊະກ່ອນ, ຈະບໍ່ຝັນຮ້າຍ, ຈະຝັນແຕ່ແນວດີໆ. ເທວະດາກໍຄຸ້ມຄອງຮັກສາຄົນທີ່ເຮັດແບບນີ້. ຄັນໄດ້ໜ້ອຍສຸດເດ້ ໃຫ້ໄດ້ມື້ລະ ເຊົ້າມາ 5 ນາທີ, ຄ່ຳ 5 ນາທີ, ແຕ່ວ່າເຮັດໄດ້ທຸກເວລາຫັ້ນນະ. ໃຈເລີ່ມຊິບໍ່ດີແລ້ວ, ຢາກຮ້າຍນີ້ຢາກຮ້າຍນັ້ນແຫຼະ, ຫງຸດຫງິດກັບວຽກງານ, ຢຸດກ່ອນ. ມານັ່ງແຜ່ເມດຕາໃຫ້ແຕ່ລະຄົນ ແຕ່ລະຄົນ. ອ້າວ ເຈົ້າຄ່ອຍເຮັດໃໝ່ ວ່າຊັ້ນ. ເຮັດແບບນີ້ເປັນກຸສົນແລ້ວເດ້, ບໍ່ໄດ້ເສຍເງິນຈັກກີບອີກແມ່ນບໍ່? ບາງເທື່ອກໍ ອ້າວ ເຮົາບໍ່ໄດ້ເຮັດບໍ່ດີທຸກມື້ດອກ, ສະມາທານສິນແດ່. ມື້ນີ້ຂ້າພະເຈົ້າຈະບໍ່ຂ້າສັດ, ບໍ່ລັກຊັບ, ບໍ່ປະພຶດຜິດໃນກາມ, ບໍ່ເວົ້າຕົວະ, ບໍ່ດື່ມນ້ຳເມົາ. ໄດ້ມື້ໜຶ່ງກໍເອົາ, ມັນພາດໄປແລ້ວ ມື້ໃໝ່ມາເອົາໃໝ່. ໃຫ້ເຮັດແບບນີ້ເລື້ອຍໆ, ມັນກໍເປັນກຸສົນຢູ່ຕະຫຼອດເລີຍ. ກຸສົນຈຶ່ງມີຫຼາຍ, ຫຼາຍແບບຫຼາຍວິທີ, ແຕ່ວ່າຈຳເປັນຕ້ອງເຮັດ. ຄັນບໍ່ເຮັດມັນບໍ່ໄດ້ທີ່ເພິ່ງ. ມັນບໍ່ມີອີ່ຫຍັງຕາມເຮົາໄປແທ້ໆ ນອກຈາກຄຸນງາມຄວາມດີທີ່ເຮົາເຮັດໄວ້. ພະສຳມາສຳພຸດທະເຈົ້າກໍເລີຍເວົ້າຄາຖາເມື່ອກີ້ນີ້ວ່າ ອາທິດຕັດສະໝິງ ອາຄາຣັດສະໝິງ ຍັງນີຫະລະຕິພາຊະນັງ ຕັງຕັດສະໂຫຕິອັດຖາຍະ ໂນຈະຍັງຕັດຖະໄດຫະຕິ ເອວັງອະທິດຕະເກໂລເກ ຊະລາຍະມະລະເນນະຈະ ນີຫະເຣເທວະ ທາເນນະທິນນັງໂຫຕິສຸນີຫະຕັງ. ໂຍ ທະ ກາເຍນະ ສັນຍະໂມ ວາຈາຍະ ອຸທະ ເຈຕະສາ ຕັງ ຕັດສະ ເປຕັດສະ ສຸຂາຍະ ໂຫຕິ ຍັງ ຊີວະມາໂນ ປະກະໂຣຕິ ປຸນຍັງ. ພໍດີເຂົ້າກັບສະພາບເລີຍໄດ໋ນີ້ໄດ໋. ເພິ່ນບອກຈັ່ງຊີ້ເດ້ ເມື່ອໄຟໄໝ້ເຮືອນຢູ່ ເຈົ້າຂອງເຮືອນນຳເອົາສິ່ງໃດອອກໄປໄດ້ ສິ່ງນັ້ນຈະເປັນສົມບັດທີ່ແທ້ຈິງຂອງເຈົ້າຂອງເຮືອນນັ້ນ. ສິ່ງອື່ນຍ່ອມຖືກມອດໄໝ້ໃນເຮືອນຫັ້ນໝົດສິ້ນ. ເຫັນບໍ່? ເຮົາລອງຄິດຕາມເພິ່ນເວົ້າເດີ. ຄັນສົມມຸດວ່າຢູ່ໃນເຮືອນຂອງພວກເຮົານີ້ນະ ຂອງເຈົ້າຂອງເຮືອນນັ້ນນະ ມີເງິນຢູ່ແສນລ້ານ ແຕ່ວ່າເອົາອອກມາບໍ່ໄດ້ ໄດ້ບ່ວງກ້ານດຽວອອກມາ. ແມ່ນຫຍັງເປັນສົມບັດຂອງເຮົາ? ບ່ວງກ້ານດຽວເທົ່ານັ້ນ ທີ່ເຫຼືອໄໝ້ໝົດ ແມ່ນບໍ່? ສັນໃດກໍສັນນັ້ນເດ້ ເພິ່ນວ່າຊີ້ເດ້. ຄົນເຮົາກໍຖືກໄໝ້ຢູ່ ເພິ່ນວ່າ. ເອວັງ ອະທິຕະເກ ໂລເກ ຊະລາຍະ ມະລະເນນະຈະ ພວກເຮົານີ້ຖືກຄວາມແກ່ຊະລາ ຄວາມຕາຍໄໝ້ຢູ່ຕອນນີ້. ຄວາມຕາຍນີ້ມັນກັດກິນຊີວິດເຮົາໄປທຸກເວລາເລີຍ. ຫາຍໃຈເຂົ້າ ຫາຍໃຈອອກ ອາຍຸສັ້ນລົງແລ້ວເດ້ນີ້ ແມ່ນບໍ່? ຜ່ານມື້ນີ້ໄປຮອດມື້ໜ້າ ອາຍຸສັ້ນລົງ ສັ້ນລົງ ມັນກັດກິນເຮົາຢູ່ຕະຫຼອດເລີຍ. ເພິ່ນເລີຍບອກວ່າ ຄວາມແກ່ຊະລາໄໝ້ເຮົາ ເໝືອນກັບເຮືອນຖືກໄຟໄໝ້ນັ້ນແຫຼະ. ເປັນຫຍັງພະພຸດທະເຈົ້າຄືຍົກແຕ່ເຮືອນຖືກໄຟໄໝ້ລະ? ເວົ້າເປັນຕົວຢ່າງ ແມ້ແຕ່ນີ້ຄືກັນ ຄືຊ່ວງນ້ຳລີກເຮົານີ້ແມ່ນບໍ່? ເຂົາປ່ອຍນ້ຳມາ ນ້ຳຖ້ວມກໍເສຍຫາຍໄປເບິດຄືກັນ. ອີ່ຫຍັງລະເອົາອອກມາຈາກເຮືອນຫຼັງນັ້ນໄດ້ ນັ້ນຈະເປັນສົມບັດຂອງເຂົາ. ອັນໃດເອົາອອກມາບໍ່ໄດ້ ນ້ຳມັນກໍພັດໜີເບິດ ແມ່ນບໍ່? ແລະທຸກຄົນຕ້ອງພົບເຈີແບບນີ້ໄດ໋. ມັນຈະມາມື້ໃດກໍບໍ່ມື້ໃດກໍມື້ໜຶ່ງ ຫາກເຮົາກຸສົນມັນອ່ອນກຳລັງ ເຮົາກໍເລີຍຕ້ອງສ້າງກຸສົນເພື່ອໃຫ້ສະໜັບສະໜູນມັນ ໃຫ້ສິ່ງເຫຼົ່ານີ້ນີ້ນະ ມັນບັນດານຄວາມສຸກໃຫ້ເກີດຂຶ້ນເຮົາຢູ່ຕະຫຼອດ. ເປັນຫຍັງຈຶ່ງເປັນແບບນັ້ນລະ? ສົມມຸດຄືຂອງພໍ່ອາຍົງນີ້ ເປັນຫຍັງຄືບໍ່ເປັນຄືຂອງເຂົາ? ອະກຸສົນຂໍ້ອະທິນນາທານຂອງເຂົາໄດ້ໂອກາດສົ່ງຜົນ ແລະບຸນຂອງເຂົາມັນກໍອ່ອນກຳລັງລົງ ໄດ້ໂອກາດເລີຍບາດນີ້. ອະກຸສົນຂໍ້ອະທິນນາທານ ມັນກໍພັງພິນາດຊັບສົມບັດຂອງເຈົ້າຖິ້ມ ເຊິ່ງບໍ່ມີຜູ້ໃດຈະປະຕິເສດໄດ້ໃດ ບໍ່ມີຜູ້ໃດປະຕິເສດໄດ້. ຄັນນ້ຳບໍ່ຖ້ວມ ໄຟກໍໄໝ້ ໄຟບໍ່ໄໝ້ ເຈົ້າໃຫຍ່ນາຍໂຕກະຫາວິທີຮິບເອົາຂອງເຈົ້າ ແມ່ນບໍ່? ເຈົ້າໃຫຍ່ນາຍໂຕບໍ່ຮິບ ໂຈນມັນກໍລັກຂະໂມຍເອົາ. ມັນມາໃນຄາບຄົນສະໜິດນີ້ເດ້ ອັນໂຈນນີ້ກໍໄດ້ເດ້ ບໍ່ທຳມະດາເດ້ຊຸມື້ນີ້ນະ. ໂອ້ຍ ນອນນຳກັນ ກິນນຳກັນນີ້ແຫຼະບາງເທື່ອ. ມັນເປັນແບບນັ້ນອີ່ຫຼີແມ່ນບໍ່? ຈົນເຈົ້າຕາຍໃຈພຸ້ນນະ ມັນຫຼິ້ນງານເຈົ້າແບບຖອນຮາກຖອນໂຄນເລີຍກໍມີນະ. ຄັນຊັ້ນພວກເຮົານີ້ນະ ຄັນບຸນບໍ່ດີຈັ່ງໃດກໍຕ້ອງເສຍຫາຍ. ອ້າວ ບາງເທື່ອໂຈນບໍ່ຂະໂມຍດອກ ໄອ້ລູກເຕົ້າເຮົານີ້ແຫຼະມັນລ້າງຜານນະ ແມ່ນບໍ່? ບາງເທື່ອລູກເຕົ້າບໍ່ລ້າງຜານກໍຢ່າ ພະຍານາກຍ້າຍສົມບັດໜີກໍມີ ພວກຍັກພວກເທວະດາເອົາສົມບັດໜີກໍມີ ເບິ່ງແມ ຍ້າຍໜີ. ບາງເທື່ອເຮົາຫຼົງເຮົາລືມ ໄປຟັງແລ້ວບາງຄັກໆລືມ ຈື່ບໍ່ໄດ້ຊ້ຳ ເສຍຫາຍໄປຊັບສົມບັດ ບຸນໝົດພິນາດ. ມັນເປັນແບບນີ້ຂອງມັນປົກກະຕິ. ສະນັ້ນນີ້ນະ ທີ່ນ້ຳຖ້ວມແລະຂອງເຮົາຍັງບໍ່ເຈີ ກໍເພາະວ່າເຮົາບໍ່ໄດ້ເຮັດຂໍ້ອະທິນນາທານໄວ້. ເຖິງເຮັດໄວ້ແລ້ວມັນບໍ່ຄັນໄດ້ໂອກາດສົ່ງຜົນ. ເຮົານັ້ນເຄີຍລັກຂອງໝູ່ມາແລ້ວກ່ອນນີ້ນະ ບໍ່ລັກແນວໜຶ່ງກໍແນວໜຶ່ງອະ ຕອນນີ້ ຕອນຍັງນ້ອຍໆກໍລັກອີ່ຫຍັງໝູ່ກໍຍັງມີບາງເທື່ອແມ່ນບໍ່? ລັກໝາກຫຸ່ງແມ່ຕູ້ຂ້າງເຮືອນມາຕຳກໍຍັງມີແມ່ນບໍ່? ມັນຈະສົ່ງຜົນຕອນໃດເຮົາບໍ່ຮູ້ ເຮົາກໍເລີຍຕ້ອງເຕີມບຸນເລື້ອຍໆ. ຢ່າລືມບຸນ. ຄັນລືມບຸນຈັ່ງໃດກະມີໂອກາດໄດ໋ ມີໂອກາດປີໜ້າເນາະ. ພະພຸດທະເຈົ້າກໍເລີຍບອກວ່າ ນີ້ແຫຼະ ເຮືອນຖືກໄຟໄໝ້ ຍົກມາເລື່ອງໄຟໄໝ້ກໍຈິງ ແຕ່ທຸກຢ່າງເລີຍ ເຈົ້າຂອງເຮືອນນຳອີ່ຫຍັງອອກໄປໄດ້ ອັນນັ້ນຈະເປັນຂອງເຂົາ. ຊີວິດຂອງຄົນເຮົາກໍຖືກຄວາມແກ່ຊະລາ ແລະ ຄວາມຕາຍເຜົາໄໝ້ຢູ່ຄືກັນ. ນີຫະເຣ ເທວະ ທາເນນະ ທິນນັງ ໂຫຕິ ສຸນີຫະຕັງ. ເພາະສະນັ້ນ ບຸກຄົນຄວນນຳອອກດ້ວຍການໃຫ້ປັນ. ສົມມຸດເຮົາໃຫ້ລູກໃຫ້ເຕົ້າ ໃຫ້ເພື່ອນມິດສະຫາຍ ກໍຊື່ວ່າເຮົານຳອອກແລ້ວເດ້. ກຸສົນເກີດໃນໃຈເຮົາເລີຍເດ້ ຊື່ວ່າເຮົານຳອອກເນາະ. ອັນໃດຍັງບໍ່ໄດ້ໃຫ້ ບໍ່ຊື່ວ່ານຳອອກເລີຍ. ອັນໃດໃຫ້ໄປແລ້ວຊື່ວ່ານຳອອກແລ້ວ. ແຕ່ວ່າອານິສົງຂອງທານນີ້ນະ ມັນຈະມີອານິສົງຫຼາຍຂຶ້ນ ຢູ່ທີ່ຜູ້ຮັບນຳ. ຄັນຜູ້ຮັບມີສິນໜ້ອຍລົງ ອານິສົງກໍໜ້ອຍລົງ ແຕ່ກໍເປັນບຸນເນາະ. ຄັນຜູ້ຮັບມີອານິສົງຫຼາຍຂຶ້ນ ຂໍອະໄພ ຄັນຜູ້ຮັບມີສິນຫຼາຍຂຶ້ນ ອານິສົງກໍຫຼາຍຂຶ້ນ. ເວລາໃຫ້ທານຕອນໃດ ພວກເຮົາລະນຶກເຖິງແຕ່ວັດ ແມ່ນບໍ່? ເພາະຫຍັງ? ເພາະເຮົາຄິດວ່າ ພະສົງອົງຄະເຈົ້າຫັ້ນນະ ຈະຊຳລະທານຂອງເຮົາໃຫ້ມີອານິສົງຫຼາຍຂຶ້ນ. ແຕ່ຄວາມຈິງແລ້ວໃຫ້ເຂົ້າໃຈແບບນີ້ວ່າ ຜູ້ມີສິນຫຼາຍ ອານິສົງຫຼາຍຂຶ້ນ. ແຕ່ບໍ່ໄດ້ໝາຍຄວາມວ່າເຮົາແບ່ງປັນກັນຈະບໍ່ເປັນບຸນ, ເປັນບຸນແນ່ນອນ ແລະ ຊື່ວ່າເຮົາໄດ້ນຳອອກພ້ອມເນາະ. ໂຍ ທະ ກາເຍນະ ສັນຍະໂມ ວາຈາຍະ ອຸທະເຈຕະສາ ຕັງ ຕັດສະ ເປຕັດສະ ສຸຂາຍະ ໂຫຕິ ຍັງ ຊີວະມາໂນ ປະກະໂຣຕິ ປຸນຍັງ. ສິ່ງໃດກໍຕາມທີ່ບຸກຄົນຜູ້ມີຊີວິດຢູ່ນີ້ແຫຼະ ເຮັດແລ້ວດ້ວຍກາຍ ດ້ວຍວາຈາ ໃຈ. ບຸນອັນໃດທີ່ບຸກຄົນຜູ້ເປັນມະນຸດນີ້ເຮັດໄວ້ແລ້ວ ຕັງ ຕັດສະ ເປຕັດສະ ສຸຂາຍະ ໂຫຕິ ນັ້ນຈະເປັນປະໂຫຍດເກື້ອກູນ ເປັນໄປເພື່ອຄວາມສຸກແກ່ບຸກຄົນນັ້ນໃນໂລກໜ້າ. ອັນໃດທີ່ເຮົາເຮັດແລ້ວມັນເປັນບຸນຫັ້ນນະ ມັນຈະບັນດານຄວາມສຸກໃຫ້ພວກເຮົາໃນໂລກໜ້າ. ທີ່ພວກເຮົານີ້ນະ ມີໂອກາດໄດ້ເກີດມາເປັນມະນຸດ ມີອະໄວຍະວະສົມບູນ ມີໂອກາດດີກວ່າຄົນອື່ນໃນການປະກອບທຸລະກິດການງານຕ່າງໆ. ບາງຄົນມີຍົດຖາບັນດາສັກ, ບາງຄົນມີບໍລິວານ, ມີຜິວພັນວັນນະງົດງາມເປັນຕົ້ນ. ກໍເພາະວ່າບຸນເຮົານີ້ນະ ໄດ້ໂອກາດສົ່ງຜົນ. ມື້ໃດບຸນໝົດໂອກາດສົ່ງຜົນ ເຮົາກໍຕ້ອງຕຽມເດ້ ເພາະເຮົາກໍບໍ່ຮູ້ຄືກັນວ່າມັນຈະໝົດກຳລັງມື້ໃດ. ຄັນເຮົາຍອມຮັບຕົວເອງບໍ່ໄດ້ ຫຼາຍໆຄົນເປັນບ້າເລີຍກໍມີ, ຫຼາຍໆຄົນຂ້າຕົວຕາຍກໍມີ, ຫຼາຍໆຄົນກາຍເປັນຂີ້ເມົາໄປເລີຍກໍມີ. ເພາະການເສຍຊັບເສຍຍົດ ຍອມຮັບບໍ່ໄດ້ເດ້ເນາະ. ຖ້າເຮົາໄດ້ມາທຳຄວາມເຂົ້າໃຈແລ້ວ ບັດນີ້ແລ້ວວ່າ ໂອ້ ບຸນສົ່ງຜົນ ເຮົາຈຶ່ງໄດ້ຄວາມສຸກ. ຄັນບາບມັນສົ່ງຜົນ ຈະເປັນໃຜກໍຕາມຕ້ອງປະສົບທຸກ. ຈະເປັນຄາລະວາດຍາດໂຍມ, ຈະເປັນພະສົງອົງຄະເຈົ້າ, ຈະເປັນຍິງ, ຈະເປັນຊາຍ, ຈະເປັນຜູ້ໃຫຍ່ຜູ້ນ້ອຍກໍຕາມ, ມັນເປັນສາທາລະນະອີ່ຫຼີ ໄອ້ເລື່ອງພວກນີ້ ມັນເປັນສາທາລະນະເນາະ. ເຮົາມີໜ້າທີ່ເຮັດເຫດຂອງຄວາມສຸກຄືບຸນ, ມີໜ້າທີ່ລະເຫດຂອງຄວາມທຸກຄືບາບ. ໜ້າທີ່ເຮົາເຮັດໄດ້ສ່ຳນັ້ນ, ແຕ່ວ່າມັນຈະສົ່ງຜົນຕອນໃດເຮົາກໍບໍ່ຮູ້ອີກ. ຄັນແຕ່ວ່າມັນໄດ້ໂອກາດຍາມໃດ ມັນກໍຈະສົ່ງຜົນເອງຂອງມັນເນາະ. ສະແດງວ່າບຸນກຳລັງສົ່ງຜົນຢູ່ໃນພວກເຮົານີ້. ເຫັນເພິ່ນເວົ້າໃຫ້ຟັງເມື່ອກີ້ນີ້ວ່າ ໂອ້ຍ ບໍ່ໄດ້ຕັ້ງໃຈຊື້ໄວ້ເຮັດເຮືອນແພ ເຮັດຣີສອດອີ່ຫຍັງເລີຍນັ້ນນີ້ນະ ເພິ່ນວ່າ ຊື້ໄວ້ເພື່ອມາພັກຜ່ອນຊື່ໆ. ອ້າວ ຮອດຍາມມາ ມັນເປັນບ່ອນທຳເລທີ່ດີຊ້ຳໃນການເຮັດທຸລະກິດການງານ, ລາຄາມັນກໍແພງຂຶ້ນອີກ. ບາງຄົນຕອນຊື້ນະ ໄລ່ລະແສນໜຶ່ງ, ບາດຕອນຂາຍໄລ່ລະ 10 ລ້ານ. ເນີ້ຍ ແບບນີ້ ມັນຄືເປັນຈັ່ງຊັ້ນລະ? ບາດເຈົ້າຂອງແທ້ໆນະ ອອກຈາກມືປຶບ ລາຄາປ່ຽນເລີຍ ເຫັນບໍ່? ເຫັນພໍ່ໜຶ່ງໄປຊື້ອັນດິນຢູ່ຂ້າງວັດຫັ້ນ ໄປຊື້ອັນລາຄາໄລ່ລະແສນ ປ່ຽນມືປຶບຂຶ້ນ 200,000 ແລ້ວ ອັນບໍ່ຄັນຮອດອັນຊົ່ວໂມງຊ້ຳ ແຕ່ວ່າໄດ້ກຳໄລແລ້ວ ເອົາເຂົາຂາຍ. ອັນນີ້ເປັນຫຍັງຈຶ່ງເປັນແບບນັ້ນ? ຄົນອື່ນຄືເຮັດແບບນັ້ນບໍ່ໄດ້? ເອົ້າ ບຸນເຂົາບໍ່ສົ່ງຜົນ ແມ່ນບໍ່? ນີ້ກໍສະແດງວ່າບຸນເຮົາສົ່ງຜົນ. ຄັນຊັ້ນນີ້ນະ ຄົນທີ່ມີປັນຍາ ເມື່ອຮູ້ວ່າແລ້ວນີ້ເປັນຜົນຂອງບຸນ ເຈົ້າກໍຕ້ອງໃຊ້ຜົນຂອງບຸນມາເຮັດບຸນໃໝ່, ເຮັດບຸນໃໝ່ໃຫ້ບຸນໄດ້ໂອກາດສົ່ງຜົນຂຶ້ນໄປເລື້ອຍໆ, ບຸນໄດ້ໂອກາດສົ່ງຜົນຂຶ້ນໄປເລື້ອຍໆ. ຫຼາຍໆຄົນນີ້ນະເປັນແບບນີ້ເດ້, ຫຼົງຜົນຂອງບຸນ, ໄດ້ດີມີສຸກລະລືມເລີຍ, ລືມກຸສົນຄຸນງາມຄວາມດີເລີຍ. ຄຶດບໍ່ອອກເລີຍວ່າຈະເຮັດກຸສົນຄຸນງາມຄວາມດີ. ມັນກໍເລີຍເປັນອັນວ່າ ກຸສົນບໍ່ໄດ້ສ້າງເອົາໄວ້, ສຸດທ້າຍກະຕ້ອງໄປປະສົບທຸກໃນໂລກໜ້າ. ພະສຳມາສຳພຸດທະເຈົ້າໄດ້ຕັດເລື່ອງຂອງຄົນເອົາໄວ້ສີ່ປະເພດ. ຊ່ອຍກັນຈື່ເດີແມ່ອອກວອນເດີ. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ຄົນໃນໂລກນີ້ມີຢູ່ສີ່ປະເພດ. ສີ່ປະເພດມີຫຍັງແດ່? ໜຶ່ງ ຕະໂມຕະມະປະລາຍະໂນ ຜູ້ມືດມາແລ້ວມືດໄປ. ສອງ ຕະໂມໂຊຕິປະລາຍະໂນ ຜູ້ມືດມາແລ້ວສະຫວ່າງໄປ ແຈ້ງໄປ. ສາມ ໂຊຕິຕະມະປະລາຍະໂນ ຄົນແຈ້ງມາແລ້ວມືດໄປ. ສີ່ ໂຊຕິໂຊຕິປະລາຍະໂນ ຄົນແຈ້ງມາແລ້ວແຈ້ງໄປ. ຈື່ບໍ່? ມືດມາມືດໄປ, ມືດມາແຈ້ງໄປ, ແຈ້ງມາມືດໄປ, ແຈ້ງມາແຈ້ງໄປ. ບຸກຄົນຜູ້ມືດມາມືດໄປເປັນຈັ່ງໃດ? ບຸກຄົນບາງຄົນໃນໂລກນີ້ເກີດມາໃນຕະກຸນຕ່ຳຕ້ອຍ, ເປັນຄົນຍາກຈົນອະນາຖາ, ບໍ່ໜຳຊ້ຳອະໄວຍະວະພິກົນພິການ, ຜິວພັນໝອງຄ້ຳ, ບໍ່ໜ້າເບິ່ງບໍ່ໜ້າຊົມ, ເສື້ອຜ້າອາພອນ ເຂົ້ານ້ຳຊ້ຳປາຫາໄດ້ໂດຍຍາກ, ແຕ່ເຂົາຍັງບໍ່ປະກອບກຳດີ, ກັບປະພຶດກຳຊົ່ວດ້ວຍກາຍ ວາຈາ ໃຈອີກ. ບໍ່ໜຳຊ້ຳນະ ເປັນຄົນຕ່ຳຕ້ອຍແລ້ວບໍ່ພໍ, ພິກົນພິການແລ້ວບໍ່ພໍ, ອະໄວຍະວະບໍ່ສວຍບໍ່ງາມແລ້ວບໍ່ພໍ, ທຸກຍາກປາກໝອງແລ້ວບໍ່ພໍ, ຍັງເຮັດແຕ່ຄວາມຊົ່ວດ້ວຍກາຍ ວາຈາ ໃຈຕື່ມອີກ. ຄິດກໍຄິດແຕ່ແນວບໍ່ດີ, ເວົ້າກໍເວົ້າແຕ່ແນວບໍ່ດີ, ເຮັດກໍເຮັດແຕ່ແນວບໍ່ດີ. ຫຼັງຈາກແຕກກາຍທຳລາຍແລ້ວ, ເຂົາຍ່ອມເຂົ້າເຖິງທີ່ມືດ ຄືອະບາຍ ທຸກຄະຕິ ວິນິບາດ ນະລົກ. ນີ້ແຫຼະ ພິກຂຸທັງຫຼາຍ, ຄົນມືດມາແລ້ວມືດໄປ. ມີບໍ່? ພໍ່ເປວ່າແບບນີ້. ອາດຕະມາວ່າຫຼາຍຕື່ມສ່ຳໃດ. ເກີດມາໃນຕະກຸນຕ່ຳຕ້ອຍແລ້ວບໍ່ພໍ, ຍັງໄປເຮັດແຕ່ແນວບໍ່ດີອັນນັ້ນນະ, ລັກເລັກຂະໂມຍນ້ອຍ ແມ່ນບໍ່? ຂ້າຟັນລັນແທງ, ກິນຢາບ້າ, ກິນຢາເມົາໄປ ແມ່ນບໍ່? ແລ້ວໄປໃສລະບາດນີ້? ມັນກໍເຂົ້າເຖິງອະບາຍ ທຸກຄະຕິ ວິນິບາດ ນະລົກ ເປັນທີ່ມືດຕື່ມເນາະ. ພະພຸດທະເຈົ້າກໍເລີຍເວົ້າຕໍ່ໄປວ່າ ຄົນມືດມາແລ້ວແຈ້ງໄປເດ ເປັນແນວໃດ? ຄົນບາງຄົນໃນໂລກນີ້ເກີດມາໃນຕະກຸນຕ່ຳຕ້ອຍ, ຕະກຸນຂໍທານ, ຕະກຸນຄົນເທຂີ້ເຫຍື້ອມູນຝອຍ, ຕະກຸນຊ່າງຈັກສານ ເປັນຕົ້ນ. ອະໄວຍະວະພິກົນພິການອີກຕ່າງຫາກ, ຜິວພັນໝອງຄ້ຳເສົ້າໝອງ, ບໍ່ຜ່ອງໃສ ບໍ່ງົດງາມ, ເຂົ້າປາອາຫານ ຜ້າຜ່ອນທ່ອນສະໄບກໍຫາໄດ້ຍາກຍາກ, ແຕ່ເຂົາກັບເຮັດຄວາມດີດ້ວຍກາຍ ວາຈາ ໃຈ. ອັນນີ້ບໍ່ເໝືອນຜູ້ເມື່ອກີ້ອັນນີ້, ທຸກກະຢ່າ ແບ່ງປັນໃຫ້ທານ, ທຸກກະແບ່ງປັນໃຫ້ທານ. ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນໄດ້. ນີ້ແຫຼະເອີ້ນວ່າມືດມາແຕ່ແຈ້ງໄປ. ອັນນີ້ໄດ້ໝູ່ດີ, ໄດ້ກັນລະຍານະມິດດີ, ຊັກຊວນໃຫ້ເຮັດດີ, ໃຫ້ເວົ້າດີ, ໃຫ້ຄິດດີ. ບາງຄົນມີອີ່ຫຼີເດ້, ທຸກໆ. ອາດຕະມານີ້ນະ ເຄີຍພໍ້ເອງເລີຍ, ອາດຕະມານີ້ເວົ້າໃຫ້ຍາດໂຍມຟັງຕະຫຼອດ. ມີແມ່ອອກຜູ້ໜຶ່ງ, ຄັນຢູ່ໄທເຂົາເອີ້ນສະລັມ, ຢູ່ສະລັມຫັ້ນນະ, ມັນມີທາງລົດໄຟຜ່ານ, ເຂົາກໍເຮັດເຮືອນຢູ່ຫັ້ນ. ອາຊີບເຮັດຫຍັງລະ? ອາຊີບເກັບຂີ້ເຫຍື້ອຂາຍ, ເກັບກະປ໋ອງ ເກັບຂວດຂາຍເນາະ. ອາດຕະມາກໍໄປບິນທະບາດ ໄປກັບອ້າຍຈົວນ້ອຍ, ອ້າຍຈົວປະມານອາຍຸ 9 ປີ 10 ປີນີ້ນະ, ອີກສອງອົງ ກໍຍ່າງໄປບິນທະບາດ. ລາວກໍເອີ້ນໃສ່ ນິມົນພະຄຸນເຈົ້າ ລາວວ່າ, ນິມົນຮັບບິນທະບາດໂຍມດ້ວຍ. ອາຍຸລາວກໍປະມານ 60 ປາຍ 70 ນີ້ແຫຼະ. ອາດຕະມາກໍຍ່າງເຂົ້າໄປ ກໍບໍ່ໄດ້ສັງເກດ, ເພາະບິນທະບາດນີ້ເພິ່ນບໍ່ໃຫ້ເບິ່ງໜ້າໂຍມເດ້. ຄັນເບິ່ງແຕ່ໄກໆໄດ້, ຄັນເຂົ້າໃກ້ແລ້ວບໍ່ໃຫ້ເບິ່ງ. ອາດຕະມາກໍຍື່ນບາດອອກໄປ. ໂຍມມີອາຫານສຳລັບດຽວ ເພິ່ນວ່າ. ເພິ່ນເອົາອາຫານມາຖົງດຽວ, ແຕ່ຖົງນັ້ນນະມີທັງເຂົ້າ, ມີທັງນ້ຳ, ມີຂະໜົມ, ມີນົມ, ມີດອກໄມ້ ອີ່ຫຍັງຄົບເລີຍ. ລາຄາກໍປະມານ 100 200 ບາດນີ້ແຫຼະ, ອັນລາຄາອາຫານເພິ່ນຫັ້ນນະ, ຕາມສັງເກດເບິ່ງ. ກໍເລີຍບອກເພິ່ນວ່າ ບໍ່ເປັນຫຍັງ, ໂຍມມີເທົ່າໃດກໍໃສ່ເທົ່ານັ້ນແຫຼະ, ດຽວພະຈະໄປແບ່ງກັນສັນເອງ. ກໍເລີຍວ່າຊີ້ແຫຼະ. ລາວກໍເອົາໃສ່. ອາດຕະມາກໍໃຫ້ພອນ ເອວັງໂຫຕຸ ຂໍໃຫ້ເປັນດັ່ງທີ່ເຈົ້າປາດຖະໜາເດີ. ແລ້ວກໍໄປ ຍ່າງໄປບິນທະບາດແລ້ວກັບບາດນີ້. ພໍກັບມາ ເຫັນແມ່ອອກຜູ້ໜຶ່ງກຳລັງແບກກະສອບປຸຍ, ມືໜຶ່ງກໍຖືໄມ້ຄ້ອນເຖົ້າກັບຖົງອີກຖົງໜຶ່ງ. ອາດຕະມາກໍຟ້າວກັບວັດເນາະ, ລາວກໍຍ່າງຊ້ານີ້ ຜູ້ເຖົ້າເນາະ. ອາດຕະມາກໍຍ່າງແຊງໄປ, ຈື່ໄດ້ວ່າ ອ້າວ ແມ່ຕູ້ນີ້ນີ້ໃສ່ບາດເຮົາມື້ກີ້ນີ້. ຫຼຽວເບິ່ງລະຕາຍ ແບກຂວດແກ້ວກັບກະປ໋ອງ. ຄຶດຂະໜາດເລີຍ ອາດຕະມາບໍ່ກ້າກິນຂອງລາວມື້ນັ້ນ. ບັດຮູ້ມາທີຫຼັງວ່າລາວນີ້ນະ ລ້ຽງຫຼານສາມຄົນ ທີ່ພໍ່ແມ່ເຂົາໄປຢູ່ກຸງເທບແລ້ວລະ ມີລູກແລ້ວມາຖິ້ມໃຫ້ລາວລ້ຽງ ແລ້ວກໍບໍ່ສົ່ງບໍ່ເສຍອີ່ຫຍັງເລີຍ. ມັນຊິໄປກິນອາຫານເຂົາເຈົ້າໄດ້ບາດນີ້ນະ. ເຂົາກ້າເສຍສະຫຼະເງິນເປັນ 100 200 ບາດມາຊື້ອາຫານໃຫ້ເຮົາ ແຕ່ເຂົາເກັບຂີ້ເຫຍື້ອຂາຍ ກ່ອນຈະໄດ້ 100 ບາດ 200 ບາດນີ້ ມັນບໍ່ແມ່ນທຳມະດານະ ແມ່ນບໍ່? ອາດຕະມາໄດ້ອາຫານໄປແລ້ວກໍເອົາໄປບູຊາພະພຸດທະຮູບຊະ ບູຊາພະພຸດທະເຈົ້າຊະ ໃຫ້ເຂົາໄດ້ບຸນເພີ່ມ. ບໍ່ກ້າສັນຂອງເຂົາຫັ້ນນະ ເພາະຄຸນນະທຳຂອງເຮົານີ້ມັນບໍ່ຄັນໄດ້ອີ່ຫຍັງເລີຍໄດ໋ນີ້ໄດ໋. ເບິ່ງດູນີ້ ເຂົາບໍ່ໄດ້ຕ້ອງການໄຮ່ນາຈາກເຈົ້າເດ້. ເຈົ້າກໍບໍ່ແມ່ນພີ່ນ້ອງປ້ອງປາຍເຂົາອີກ ແຕ່ເຂົາກ້າສະຫຼະສິ່ງທີ່ເຂົາຫາ. ບາງເທື່ອນີ້ເຂົາຫາໄດ້ຫຼາຍມື້ຈັ່ງຄ່ອຍຂາຍ ໄດ້ເງິນມາຮອດ 100 200 ບາດ ແມ່ນບໍ່? ຂວດແກ້ວກິໂລລະ 5 ບາດ 10 ບາດ ພໍ່ອອກເປລອງຄິດເບິ່ງ ແມ່ນບໍ່? ສັ່ງສົມໄປເກັບຈັກບ່ອນ ບາງຄົນນີ້ຖົ່ມນ້ຳລາຍໃສ່ພ້ອມ ອັນຢຽດຢັນເຂົາຫັ້ນນະ ແມ່ນບໍ່? ແຕ່ເຂົາກັບກ້າເສຍສະຫຼະໃຫ້ເຮົາ. ໂອ້ ຄົນແບບນີ້ນີ້ໜ້າສັນລະເສີນເດ້. ອາດຕະມາກໍນ້ຳຕາຊຶມກັບລາວຢູ່ເດ້ ເຫັນລາວ ປາດໂທ້ ຂະໜາດລາວທຸກລາວຍາກ ລາວຍັງກ້າເຮັດຂະໜາດນີ້. ໄອ້ເຮົາບໍ່ມີສິນ ແລ້ວໄປບໍລິໂພກອາຫານຂອງລາວ ມັນຊິໄປໄດ້ບໍ່ແບບນີ້ນະ? ຂໍ້ວັດປະຕິບັດເຮົາບໍ່ດີນີ້ ຈະໄປບໍລິໂພກອາຫານເຂົານີ້ ໂອ້ຍ ບໍ່ກ້າສັນດອກມື້ນີ້ນະ. ບູຊາຄຸນພະພຸດທະເຈົ້າ. ກໍເລີຍບອກໄອ້ຈົວນ້ອຍວ່າ ຈົວນ້ອຍເອີຍ ເຈົ້າເຫັນບໍ່ແມ່ຕູ້ນັ້ນນະ ລາວບໍ່ແມ່ນພີ່ນ້ອງເຈົ້າໃດ໋. ເຮົາຄົນລາວ ເຂົາຄົນໄທຊ້ຳໃດ໋ ນັບເຊື້ອບໍ່ຮອດກັນໃດ໋. ແລະເຂົາບໍ່ໄດ້ຢາກໃຫ້ໄດ້ໄຮ່ໄດ້ນາອີ່ຫຍັງຈາກເຈົ້າເລີຍ. ເຂົາຄິດວ່າເຈົ້າມີສິນ ມີກັນລະຍານະທຳ ແລະສະຫຼະຂອງຂອງເຂົາທີ່ບໍລິໂພກມາໃຫ້ເຈົ້າບໍລິໂພກ. ສິນເຈົ້າດີແລ້ວບໍ? ຂໍ້ວັດປະຕິບັດເຈົ້າດີຫຼືຍັງ? ກໍເລີຍເວົ້າໄປນີ້ເຕືອນເຂົາ ເຕືອນທັງເຂົາ ເຕືອນທັງຕົວເອງຫັ້ນແຫຼະເນາະ. ຍົກມາເວົ້າໃຫ້ຟັງກໍຄືວ່າ ຄົນບາງຄົນເຖິງເຂົາຈະທຸກຍາກປາກໝອງກໍຢ່າ ແຕ່ເຂົາກັບພະຍາຍາມປະພຶດດີດ້ວຍກາຍວາຈາໃຈ. ພຸດທະເຈົ້າກໍເລີຍບອກວ່າ ຄົນມືດມາ ແລະມືດໄປ ແລະສະຫວ່າງໄປ ເປັນແບບນີ້ແຫຼະ. ເຂົ້າມາດ້ວຍຄວາມມືດ ເພາະວ່າເຮັດບຸນມາບໍ່ດີ ແຕ່ວ່າເຖິງມືດມາຈັ່ງໃດກໍຕາມ ແຕ່ເຂົາພະຍາຍາມເຮັດຄວາມສະຫວ່າງໄປສູ່ອະນາຄົດ. ແນ່ນອນ ຫຼັງຈາກແຕກກາຍທຳລາຍໄປນີ້ ບຸນມັນສົ່ງຜົນ ເຂົາກໍຕ້ອງເຂົ້າເຖິງສຸຄະຕິໂລກສະຫວັນ. ເຖິງມາເກີດເປັນມະນຸດກໍຕ້ອງມັ່ງຄັ່ງລ່ຳລວຍ ແມ່ນບໍ່? ອັນນີ້ເປັນແບບນີ້. ປະເພດທີສາມນີ້ລະ ແຈ້ງມາແລ້ວມືດໄປ ເປັນແນວໃດ? ບຸກຄົນບາງຄົນໃນໂລກນີ້ ເກີດມາໃນຕະກຸນສູງໆ ເກີດມາໃນຕະກຸນກະສັດມະຫາສານ, ໃນຕະກຸນພາມມະຫາສານ, ໃນຕະກຸນເສດຖີມະຫາສານ, ມັ່ງຄັ່ງລ່ຳລວຍ, ມີຊັບສົມບັດຫຼາຍ, ຜິວພັນວັນນະງົດງາມ, ອະໄວຍະວະສົມບູນ, ເຂົ້າປາອາຫານ ຜ້າຜ່ອນທອນສະບາຍຫາໄດ້ງ່າຍ, ແຕ່ເຂົາກັບປະພຶດກຳຊົ່ວດ້ວຍກາຍວາຈາໃຈ, ບໍ່ຄິດຈະເຮັດດີເລີຍຄົນຜູ້ເນີ້ຍ. ເຮັດແຕ່ຄວາມບໍ່ດີ, ຄິດກໍຄິດແຕ່ແນວບໍ່ດີ, ເວົ້າກໍເວົ້າແຕ່ແນວບໍ່ດີ, ເຮັດກໍເຮັດແຕ່ແນວບໍ່ດີ. ຫຼັງຈາກແຕກກາຍທຳລາຍແລ້ວ, ເຂົາຍ່ອມເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກ, ເຂົ້າສູ່ທີ່ມືດ. ນີ້ແຫຼະເອີ້ນວ່າຄົນແຈ້ງມາແລ້ວມືດໄປ. ບາງຄົນນະແມ່ນອີ່ຫຼີເດ້ເນາະ, ເກີດເປັນລູກເຈົ້າໃຫຍ່ນາຍໂຕ, ລູກເສດຖີມະຫາລາຊາ. ໂອ້ ແຕ່ວ່າເຮັດແຕ່ຄວາມບໍ່ດີ. ມື້ເຊົ້ານີ້ໄດ້ຟັງຂ່າວໜ້ອຍໜຶ່ງ, ເຂົາເອົາຂ່າວເລື່ອງຂອງລູກຄົນໃຫຍ່ຄົນໂຕ, ບໍ່ແມ່ນຄົນບ້ານເຮົາດອກ, ເປັນຄົນທາງຕ່າງປະເທດພຸ້ນນະ. ອັນນີ້ນີ້ ຄັນເຮົາເຫັນຜູ້ຍິງຜູ້ໃດງາມນີ້, ຜູ້ນັ້ນຈະບໍ່ໄດ້ກັບບ້ານອີກເລີຍ ແລະ ບໍ່ມີຜູ້ໃດກ້າເວົ້າໃຫ້ລາວພ້ອມ. ລາວຈະຈັບໄປຂົ່ມຂືນ ແລ້ວກໍຂ້າຖິ້ມເລີຍ. ຄົນລະແວກນັ້ນນີ້ ບໍ່ມີໃຜກ້າແຢມອີກຕ່າງຫາກ. ເປັນລູກຄົນໃຫຍ່ຄົນໂຕຫັ້ນນະ, ແລ້ວຈະໄປໃສຄັນແບບນີ້? ມັນກໍເຂົ້າເຖິງອະບາຍ, ທຸກຄະຕິ, ວິນິບາດ, ນະລົກແມ່ນບໍ່? ທັງໆທີ່ຕົ້ນທຶນດີແຫຼະ, ຕົວເອງເຮັດດີມາ, ໄດ້ມາສູ່ຕະກຸນສູງສົ່ງ, ມັ່ງຄັ່ງລ່ຳລວຍ, ມີອະໄວຍະວະສົມບູນ, ຮ່າງກາຍຄົບຖ້ວນສົມບູນງົດງາມ, ແຕ່ວ່າບໍ່ເຮັດຄວາມດີດ້ວຍກາຍວາຈາໃຈເລີຍ. ບໍ່ແມ່ນແຕ່ບ້ານອື່ນເດ້ນີ້, ບ້ານເຮົາກໍມີແມ່ນບໍ່? ເມືອງເຮົາກໍມີ, ຄົນໃກ້ຕົວເຮົາກໍມີ ລັກສະນະແບບນີ້. ພະພຸດທະເຈົ້າຈຶ່ງບອກແບບນີ້ວ່າ ແຈ້ງມາຢູ່ ແຕ່ຈະມືດໄປ. ສຸດທ້າຍເດ້ລະ ພະອົງບອກວ່າ ຄົນແຈ້ງມາແລ້ວແຈ້ງໄປເປັນແນວໃດ? ບຸກຄົນບາງຄົນໃນໂລກນີ້ ເກີດມາໃນຕະກຸນສູງສົ່ງ, ຕະກຸນກະສັດມະຫາສານ, ພາມມະຫາສານ, ຄະຫະບໍດີມະຫາສານ, ເປັນຄົນມັ່ງຄັ່ງລ່ຳລວຍ, ຜິວພັນວັນນະງົດງາມ, ອະໄວຍະວະສົມບູນພ້ອມ, ເຂົ້າປາອາຫານ ຜ້າຜ່ອນທອນສະບາຍຫາໄດ້ງ່າຍ. ຍັງບໍ່ພໍ, ເຂົາກັບເຮັດຄວາມດີດ້ວຍກາຍວາຈາໃຈພ້ອມ, ຄິດແຕ່ແນວດີໆ, ເວົ້າແຕ່ແນວດີໆ, ເຮັດແຕ່ແນວດີໆ, ໃຫ້ທານ, ຮັກສາສິນ, ປະຕິບັດທຳຢູ່. ຫຼັງຈາກແຕກກາຍທຳລາຍແລ້ວ ຍ່ອມເຂົ້າເຖິງສຸຄະຕິໂລກສະຫວັນ ອັນເປັນສະຖານທີ່ສະຫວ່າງ. ນີ້ແຫຼະເອີ້ນວ່າຄົນສະຫວ່າງມາ ແລະ ສະຫວ່າງໄປ. ເອ ແບບນີ້ກໍມີຫຼາຍຢູ່ເດ້ເນາະ. ບາງຄົນລ່ຳລວຍແລ້ວ ເປັນຄົນຜູ້ດີມີຕະກຸນແລ້ວ ຍັງເຮັດຄຸນງາມຄວາມດີຢູ່ເນືອງໆຢູ່ເລື້ອຍໆ. ອັນນີ້ປະເສີດທີ່ສຸດ. ໃນບັນດາສີ່ປະເພດນີ້ ປະເພດສຸດທ້າຍນີ້ປະເສີດທີ່ສຸດ ເພາະຕົ້ນທຶນເຂົາດີເນາະ. ແຕ່ເຖິງຈັ່ງໃດກໍຕາມ ພວກເຮົານີ້ ຕົ້ນທຶນແບບໃດກໍຕາມ ຂໍໃຫ້ໃຊ້ທຶນນີ້ນະ ທຶນທີ່ມັນມີຢູ່ແລ້ວນີ້ນະ. ຄົນເຮົານີ້ມັນເລືອກບໍ່ໄດ້ເດ້ເນາະ ມັນເລືອກບໍ່ໄດ້. ເອົາ ເຈົ້າເກີດມາແລ້ວ ເຈົ້າຊິໄປເລືອກໄດ້ແນວໃດລະ? ຕົ້ນທຶນດີບໍ່ດີກໍຕາມ ຂໍໃຫ້ເຮັດຄຸນງາມຄວາມດີດ້ວຍກາຍວາຈາໃຈ. ເພິ່ນມີຄຳເວົ້າເປັນຄຳກອນຄຳໜຶ່ງ ຖ້າມືດມາແລ້ວມືດໄປກະໃຫ້ຄ່າ ເຖິງມືດມາສະຫວ່າງໄປບໍ່ໃຫ້ຜົນ. ຖ້າຫາກມືດມາ ຂໍອະໄພ ຖ້າຫາກສະຫວ່າງມາແລ້ວມືດໄປກະໃຫ້ຜົນ ແຕ່ມືດມາສະຫວ່າງໄປບໍ່ອັບຈົນ ເກີດເປັນຄົນຕ້ອງຮູ້ທາງສະຫວ່າງໄປ. ມືດມາມືດໄປນີ້ໃຫ້ຄ່າແນ່ນອນ ແມ່ນບໍ່? ເຖິງວ່າແຈ້ງມາແລ້ວ ແຕ່ມືດໄປກະໃຫ້ຜົນ ແຕ່ຫາກວ່າມືດມາ ແຕ່ວ່າເຮັດຫົນທາງສະຫວ່າງໄປ ອັນນີ້ບໍ່ອັບຈົນ. ເກີດມາເປັນຄົນແລ້ວ ກໍຕ້ອງຮູ້ເຮັດທາງສະຫວ່າງໃຫ້ຕົວເອງ. ຈຳເປັນທີ່ສຸດຄືທາງສະຫວ່າງນີ້ແຫຼະພວກເຮົາເນາະ. ເຮົາຕົ້ນທຶນດີກວ່າໝູ່ແລ້ວນີ້ ຖືວ່າເຮົາດີແລ້ວເດ້ນີ້. ບາງຄົນ ໂອ້ຍ ຂ້ານ້ອຍຍັງບໍ່ມີຢູ່ ແຕ່ຄວາມຈິງແຫຼະ ທຽບກັບຄົນອີກ 100 ລ້ານຄົນ ພວກເຮົາປະເສີດກວ່າແລ້ວ. ອີກເປັນ 100 ລ້ານຄົນທີ່ເຂົາບໍ່ມີເງື່ອນໄຂແບບເຮົາ ແມ່ນບໍ່? ແລະ ອາດຈະຫຼາຍຮ້ອຍລ້ານຄົນພ້ອມ ແມ່ນບໍ່? ສະນັ້ນ ພວກເຮົາຈຶ່ງຊື່ວ່າມີຕົ້ນທຶນດີ ສະຫວ່າງມາແລ້ວເດ້ ສະຫວ່າງມາແລ້ວ. ແລ້ວແຕ່ເຮົາເລືອກບັດນີ້ ເຮົາຈະເລືອກທາງສະຫວ່າງໄປ ຫຼື ເຮົາຈະເລືອກທາງມືດໄປ. ອັນນີ້ສຳຄັນທີ່ສຸດເລີຍ ໂຕນີ້ເນາະ. ທາງສະຫວ່າງກໍໝາຍເຖິງກຸສົນຄຸນງາມຄວາມດີ. ເຮັດຈັ່ງໃດກຸສົນຊິຈະເລີນໄດ້? ການງານຂອງເຮົາກໍຈະຈະເລີນຮຸ່ງເຮືອງກໍຍ້ອນກຸສົນຢູ່ແລ້ວແມ່ນບໍ່? ແລະ ຈັ່ງໃດລະເຮົາຈະເຮັດໃຫ້ຊັບພາຍໃນມັນຈະເລີນໄປໄດ້ນຳ? ອາດຕະມາເວົ້າໃຫ້ຟັງມື້ກີ້ນີ້ແຫຼະ ຊັບພາຍນອກນີ້ນະ ເງິນຄຳກຳແກ້ວ ຊັບສົມບັດພັດສະຖານນີ້ນະ ມັນຍັງບໍ່ແມ່ນຂອງເຮົາແທ້ ມັນຍັງເປັນສາທາລະນະ. ເອົາ ສົມມຸດເຂົາຢາກໄດ້ຂອງພໍ່ອາຍົງ ເຂົາເອົາເຮໂຣອີນຈັກ 10 ເປົາມາຖິ້ມລົງນີ້ ເຂົາເອົາຄືນເລີຍ ເຂົາເອົາໄປເລີຍ ແມ່ນບໍ່? ແມ່ນຄວາມອາດຕະມາເວົ້າບໍ່? ອ້າວ ຄັນເຂົາຢາກເຮັດເຮົາຕອນໃດນີ້ ເຮົາບໍ່ຮູ້ເດ້ແຫຼະ ຄົນບໍ່ມັກເຮົານີ້ແມ່ນບໍ່? ສະນັ້ນນີ້ນະ ມັນຍັງເປັນສາທາລະນະນີ້. ບາງເທື່ອໂຈນກໍມາຊອກເບິ່ງຢູ່. ອາດຕະມາເຫັນຂ່າວເຂົາເຈົ້າລົງ ມີເດັກນ້ອຍຜູ້ໜຶ່ງ ເດັກນ້ອຍຜູ້ນີ້ນີ້ເປັນຄົນຮົງກົງພຸ້ນລະ ຮົງກົງຫຼືໄຕ້ຫວັນນີ້ແຫຼະ ລະຍ້າຍໄປຢູ່ອາເມລິກາ ແຕ່ວ່າເກັ່ງເລື່ອງຂອງອັນ ເຂົາເອີ້ນຫຍັງ ໄອທີເນາະ ໄປແຮັກບັນຊີທະນາຄານຂອງເສດຖີໃຫຍ່ຫຼາຍຮ້ອຍລ້ານຫຼຽນນະ ມາໃຊ້ມື້ດຽວໝົດ 47 ລ້ານຫຼຽນ. ເຂົາກໍຮູ້ແລ້ວບໍ່ເນາະ ໃສ່ເຮັງໃສ່ຮ້າຍປານນັ້ນນະ ສຸດທ້າຍເຂົານຳຈັບໄດ້ ບໍ່ຮູ້ວ່າຖືກປະຫານຊີວິດຫຼືຫຍັງພຸ້ນ. ເດັກນ້ອຍໃດ ແຕ່ເກັ່ງອະ ເຂົາສາມາດຮູ້ໄດ້ໝົດ. ເຈົ້າຫຼິ້ນໂທລະສັບຢູ່ຂອງເຈົ້າພຸ້ນ ແຕ່ວ່າມັນໄປອອກພຸ້ນ ລະຫັດອີ່ຫຍັງຂອງເຈົ້າມັນຢູ່ນຳເຂົາໝົດ ຍັງສາທາລະນະຕອນໂຈນເນາະ. ຄັນຄົນບໍ່ມີບຸນຈັ່ງໃດກໍຖືກແຮັກ ຄັນຄົນມີບຸນຜູ້ໃດກໍເອົາໄປບໍ່ໄດ້ ຜູ້ໃດກໍເອົາໄປບໍ່ໄດ້. ສະນັ້ນ ຊັບສົມບັດພາຍນອກຍັງເປັນສາທາລະນະຢູ່. ບາງເທື່ອກໍບໍ່ແມ່ນຄົນອື່ນ ກໍລູກເຕົ້າເຮົານີ້ແຫຼະ ຫຼານເຫຼນເຮົານີ້ແຫຼະ. ແຕ່ບາງເທື່ອກໍຄືເຮົາຮູ້ນີ້ແຫຼະ ນ້ຳຖ້ວມກໍມີ ໄຟໄໝ້ກໍມີ. ຊັບພາຍນອກມັນຍັງເປັນສາທາລະນະແກ່ຢ່າງອື່ນ ຊັບພາຍໃນເຮົາຕ້ອງເອົາໄປ. ເຄີຍມີອາມາດຜູ້ໜຶ່ງເຂົ້າໄປຫາພະພຸດທະເຈົ້າ ໄປເວົ້າກັບພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ ມີເສດຖີຄົນໜຶ່ງຂ້ານ້ອຍ ເພິ່ນລວຍ ລວຍ ວ່າຊັ້ນ. ພະພຸດທະເຈົ້າກໍເລີຍຖາມວ່າ ລວຍສ່ຳໃດລະ? ສະເພາະທອງຄຳມີຢູ່ແສນແທ່ງຂ້ານ້ອຍ. ທອງຄຳແສນແທ່ງເດ້. ກິໂລໜຶ່ງມັນເທົ່າໃດດຽວນີ້? ຈັກບາດເກາະ ກິໂລໜຶ່ງ? 62 ຫວາ? 62 ບາດເບາະເນາະ. ບາດໜຶ່ງເທົ່າໃດລະ? 50,000 ປາຍແລ້ວຫວາ? ກໍໄປໄລ່ເບິ່ງເລີຍບັດນີ້. ກ້ອນໜຶ່ງມັນຊິຖືກຈັກແສນ? ເຮັດຈັກລ້ານ ແຕ່ວ່າສະເພາະທອງຄຳມັນມີແສນແທ່ງ ຍັງບໍ່ເວົ້າເລື່ອງເງິນ ຍັງບໍ່ເວົ້າເລື່ອງເພັດນິນຈິນດາ ເຄື່ອງປະດັບຕ່າງໆ ສະເພາະທອງຄຳເທົ່ານັ້ນແສນແທ່ງ. ພະພຸດທະເຈົ້າກໍເລີຍບອກວ່າ ພາມເອີຍ ບຸກຄະເອີຍ ຊັບສົມບັດເຫຼົ່ານີ້ນະ ເອີ້ນວ່າສົມບັດພາຍນອກ ຍັງເປັນສາທາລະນະຢູ່ ສາທາລະນະແກ່ໄຟ ແກ່ນ້ຳ ແກ່ໂຈນ ແກ່ພະລາຊາ ແກ່ທາຍາດຜູ້ບໍ່ເປັນທີ່ຮັກ. ມັນຍັງສາທາລະນະໄດ້ ບໍ່ແມ່ນຂອງເຈົ້າແທ້ໄດ໋ນີ້ໄດ໋ ມັນເສຍຫາຍຕອນໃດກໍໄດ້ ເພິ່ນວ່າ. ແຕ່ວ່າຊັບເຈັດຢ່າງນີ້ບໍ່ເປັນສາທາລະນະ ໄຟກໍບໍ່ໄໝ້ ນ້ຳກໍບໍ່ຖ້ວມ ໂຈນກໍບໍ່ເອົາຂະໂມຍໄປໄດ້ ພະລາຊາກໍເອົາຮິບເອົາໄປບໍ່ໄດ້ ທາຍາດຜູ້ບໍ່ເປັນທີ່ຮັກກໍເອົາໄປບໍ່ໄດ້. ຄືຫຍັງລະ? ຊັບຄືສັດທາ ຊັບຄືສີນ ຊັບຄືຫິລິໂອດຕັບປະ ຄວາມລະອາຍຊົ່ວເກງກົວບາບ ຊັບຄືສຸຕະ ຄວາມຮອບຮູ້ໃນທຳ ຊັບຄືຈາຄະ ຄືທານ ສິ່ງໃດທີ່ຂ້ອຍແບ່ງປັນໃຫ້ທານໄປແລ້ວ ຜູ້ໃດກໍລັກຂະໂມຍໄປບໍ່ໄດ້ແລ້ວ ແລະ ຊັບຄືປັນຍາ ປັນຍາຄວາມຮອບຮູ້ວ່າ ໂອ້ ທຸກຢ່າງບໍ່ທ່ຽງເດ້ ມີຄວາມປ່ຽນແປງເດ້ ມີກັບບໍ່ມີເດ້ເນາະ ແລະ ບໍ່ແມ່ນເຮົາ ເຮົາບໍ່ສາມາດບັງຄັບບັນຊາໄດ້. ຄັນພໍ່ອອກອາຍົງບັງຄັບບັນຊາໄດ້ ຕ້ອງບອກ ບໍ່ຕ້ອງເຈັບແມ່ຂານີ້ນະ ແມ່ນບໍ່? ບັງຄັບບັນຊາບໍ່ໄດ້. ຢ່າເມື່ອຍແມ ບັງຄັບບັນຊາບໍ່ໄດ້. ຢ່າໄປຄິດບໍ່ດີກັບຄົນອື່ນແມ ບັງຄັບບັນຊາບໍ່ໄດ້. ມັນເປັນຂອງມັນແບບນີ້ ທຸກສິ່ງທຸກຢ່າງມັນເປັນແບບນີ້. ໃຫ້ປັນຍາເກີດຂຶ້ນມາຮູ້ວ່າ ໂອ້ ທຸກຢ່າງນີ້ບໍ່ທ່ຽງ ເປັນທຸກ ເປັນອະນັດຕາ ບໍ່ສາມາດບັງຄັບບັນຊາໄດ້ ເອີ້ນວ່າປັນຍາ. ເຫຼົ່ານີ້ເອີ້ນວ່າຊັບ. ຊັບເຫຼົ່ານີ້ເທົ່ານັ້ນທີ່ບໍ່ເປັນສາທາລະນະແກ່ຜູ້ອື່ນ ມີຢູ່ກັບໃຜ ເປັນຂອງຜູ້ນັ້ນເທົ່ານັ້ນ ແລະ ຕາມບຸກຄົນນັ້ນໄປທຸກບ່ອນ. ບັດນີ້ເຈົ້າຈະໄປເກີດຢູ່ໃສກໍຕາມ ລະໂລກນີ້ໄປແລ້ວນີ້ນະ ມັນກໍລໍຖ້າສົ່ງຜົນບັນດານຄວາມສຸກໃຫ້ເກີດຂຶ້ນກັບເຈົ້າເນາະ. ອັນຊັ້ນມື້ນີ້ນີ້ນະ ເຮົາໄດ້ມາຈະເລີນຊັບພາຍໃນ ເອີ້ນວ່າຈະເລີນຊັບພາຍໃນເດ້ນີ້. ເຫັນຄູບາອາຈານເຮັດສັດທາໃຫ້ເກີດຂຶ້ນ ພະຍາຍາມສະມາທານສີນຄືມື້ກີ້ເຫັນບໍ່? ເຮັດຫິລິໂອດຕັບປະໃຫ້ເກີດຂຶ້ນ ຟັງທຳໃຫ້ເກີດຄວາມເຂົ້າໃຈ ແລ້ວກະຈາຄະກໍຄືເນຍ ຖວາຍນ້ຳຖວາຍໃນ ປັນຍາຄືເຂົ້າໃຈວ່າ ທຸກຢ່າງມັນບໍ່ທ່ຽງເດ້. ໄອ້ສິ່ງເຫຼົ່ານີ້ເອີ້ນວ່າຊັບພາຍໃນ. ຊັບພາຍໃນນີ້ເປັນບຸນນີ້ແຫຼະ ມັນຈະບັນດານຄວາມສຸກໃຫ້ເກີດຂຶ້ນກັບເຈົ້າ. ອາດຕະມາກໍເລີຍເອີ້ນວ່າມົງຄົນ ເອີ້ນວ່າໂຊກ. ນີ້ແຫຼະມັນເປັນຕົ້ນຕໍຂອງໂຊກ. ຫາກວ່າບໍ່ມີບຸນ ໂຊກດີມັນບໍ່ມີດອກ ແມ່ນບໍ່? ມີຄົນສອງຄົນ ພວກເປັນ ຜູ້ໜຶ່ງຂາຍລອດເຕີຣີ ຜູ້ໜຶ່ງເປັນຄົນທຳມະດາ. ໄອ້ຜູ້ຂາຍລອດເຕີຣີນີ້ນະ ມັນຈະອອກໂຕນີ້ ຊື້ບໍ່ ຊື້ບໍ່ ເພິ່ນວ່າ ບໍ່ ບໍ່ ບໍ່ຊື້ ເອົາໃຫ້ແດ່ ຊ່ອຍແດ່ ເອົາໄປຍັດໃສ່ມືເຂົາ. ເຂົາອີ່ຕົນກໍ ເອົາໄປ ເອົາໄປ ພຸ້ນ ໄປຖືກເລກລາງວັນທີໜຶ່ງ ຫຼາຍສິບລ້ານບາດ. ທັງໆມັນຢູ່ໃນມືໝໍຂາຍນີ້ນະ ເປັນຫຍັງຄືບໍ່ເປັນໝໍຂາຍ? ໝໍຂາຍບໍ່ມີໂຊກ. ແມ່ນຫຍັງລະ ອັນເອີ້ນວ່າໂຊກຫັ້ນນະ? ບໍ່ມີບຸນ ແມ່ນບໍ່? ທັງໆມັນຢູ່ໃນມືນະ ມັນຄືໄປໃຫ້ຜູ້ອື່ນໄດ້ລະດຽວນີ້? ກໍເຈົ້າບໍ່ມີໂຊກ ເຈົ້າບໍ່ໄດ້ເຮັດບຸນໄວ້ກ່ອນນະ. ຂາຍກິນເປີເຊັນບໍ່ກີ່ບາດ ແຕ່ເຂົາເສຍເງິນບໍ່ກີ່ພັນ ເຂົາໄດ້ເງິນເປັນຫຼາຍສິບລ້ານບາດ. ກໍນັ້ນເຂົາມີໂຊກ. ໂຊກກໍຄືຜົນຂອງບຸນອັນນັ້ນເນາະ. ບຸນຈຶ່ງເປັນຕົ້ນຕໍຂອງໂຊກ. ຄັນພວກເຮົາຕ້ອງການສິລິ ທີ່ແປວ່າໂຊກນີ້ນະ, ມົງຄົນຄືເຫດແຫ່ງຄວາມຈະເລີນນີ້, ເຮົາກໍຕ້ອງມາເຮັດບຸນ ເຮັດກຸສົນຄຸນງາມຄວາມດີເນາະ. ຢູ່ໃສ ຢູ່ເວລາໃດ ຢູ່ບ່ອນໃດກໍຕ້ອງເຮັດອັນນີ້ ກຸສົນຄຸນງາມຄວາມດີນີ້. ມື້ນີ້ພວກເຮົາກໍໄດ້ເຮັດແລ້ວ, ແຕ່ຢ່າລືມຂັ້ນຕອນຕໍ່ໄປກໍອຸທິດສ່ວນກຸສົນໃຫ້ແກ່ເທວະດາອາລັກຜູ້ຄຸ້ມຄອງປ້ອງກັນດູແລຢູ່ແຖວນີ້, ຈະເປັນພະຍານາກ ພະຍາຄຸດ ອີ່ຫຍັງກໍຕາມ ຢູ່ໃນດິນດອນຕອນຫຍ້າ ຫຼື ລະແວກນີ້ທີ່ເຮົາເປັນເຈົ້າຂອງຢູ່ນີ້ ກໍອຸທິດສ່ວນກຸສົນໃຫ້ເຂົາ, ກໍເປັ່ງວາຈາອອກມາໂລດວ່າ ຂ້ອຍຂໍແບ່ງບຸນທັງໝົດທີ່ເຮັດໃນມື້ນີ້ໃຫ້ພວກເຈົ້າໄດ້ຮ່ວມອະນຸໂມທະນາເດີ. ເທວະດາສິງສະຖິດຢູ່ນີ້ກະຢ່າ, ຢູ່ບ່ອນຫັ້ນກະຢ່າ, ຢູ່ໃນບ້ານໃນເມືອງນີ້ກໍຕາມ, ເທວະດາ ພະຍານາກ ອີ່ຫຍັງກໍຕາມ, ຈົ່ງຮ່ວມອະນຸໂມທະນາບຸນນຳຂ້ອຍ. ແຜ່ອຸທິດສ່ວນກຸສົນໃຫ້ເຂົາ. ແລ້ວກໍຢ່າລືມໃຫ້ຄືອາດຕະມາເວົ້າເດີ, ແຜ່ເມດຕາ ຢ່າງໜ້ອຍມື້ລະ 5 ນາທີ 5 ນາທີ, ເຮັດທຸກມື້, ເຮັດໃຫ້ເປັນອາຊີບເນາະ. ເທວະດາກໍຈະຮັກແພງ, ກໍຈະນຳແຕ່ສິ່ງທີ່ດີໆເຂົ້າມານະ. ມື້ນີ້ກໍຄົງຈະບໍ່ໃຊ້ເວລາຫຼາຍ, ກໍຄົງຈະພໍສົມຄວນກ່ອນ. ກໍຂໍອະນຸໂມທະນາບຸນນຳພໍ່ກາໂຍງ ແມ່ອອກນາລີ ພ້ອມດ້ວຍເພື່ອນມິດສະຫາຍເນາະ ທີ່ໄດ້ນິມົນຄູບາອາຈານໃຫ້ເຂົ້າມາຈະເລີນກຸສົນ. ກໍຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.